ເນາະ ພາວະນາຈື່ບໍ່? ເອົາ ເອົາຕາມເລີຍເດີ. ກ່າວນະໂມພ້ອມກັນສາມຮອບເນາະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ມະຍັງ ພັນເຕ ກຳມັນຈະ ກຳມະຜະລັນຈະ ສັດຖະຫິຕວາ ສະມະສັດທາ ສະມະສັນທາ ສະມະຈິດຕາ ສັງສາລະວັດຕະ ທຸກຂະໂຕ ໂມຈະນັດຖາຍະ ນິບພານັດສະ ສັດສີກະລະນັດຖາຍະ ສັງຄັດສະ ສຳມຸເຂ ປັນຈະສີລັງ ສະມາທິຍິຕວາ ອິມານິ ທານະວັດຖູນິ ສັງຄັດສະ ເຂມະ ອິທັງໂນ ປຸນຍັງ ນິບພານັດສະ ປັດຈະໂຍ ໂຫຕຸ ອິມັງ ປຸນຍະປັດຕິງ ມາຕາປິຕຸ ອາຈະລິຍະ ໄອຍະກາ ໄອຍິກາ ຍາຕິມິດຕານັງ ເສສະສັດຕານັນຈະ ເຂມະ ສັບເພປິ ເຕ ອິມັງ ປຸນຍະປັດຕິງ ລັດທານະ ສຸຂິຕາ ໂຫນຕຸ. ຂ້າແຕ່ພະສົງຜູ້ຈະເລີນ, ພວກຂ້ານ້ອຍທັງຫຼາຍ ເຊື່ອໃນກຳ ແລະ ຜົນຂອງກຳ, ເປັນຜູ້ມີສັດທາສະເໝີກັນ, ມີສັນທະສະເໝີກັນ, ມີຈິດໃຈສະເໝີເໝືອນກັນ, ຈຶ່ງໄດ້ສະມາທານສິນຫ້າ ຕໍ່ໜ້າພະສົງ ແລ້ວຂໍຖວາຍວັດຖຸທານທັງຫຼາຍເຫຼົ່ານີ້ແກ່ພະສົງ ເພື່ອຄວາມພົ້ນໄປຈາກທຸກໃນວັດຕະສົງສານ, ເພື່ອກະທຳໃຫ້ແຈ້ງເຊິ່ງພະນິບພານ. ຂໍບຸນນີ້ຈົ່ງເປັນປັດໄຈແກ່ພະນິບພານ. ພວກຂ້ານ້ອຍທັງຫຼາຍ ຂໍອຸທິດສ່ວນບຸນນີ້ໃຫ້ແກ່ມານດາບິດາ, ຄູບາອາຈານ, ປູ່ຍ່າຕາຍາຍ, ຍາດສະໜິດມິດສະຫາຍທັງຫຼາຍ ທີ່ມີຊີວິດຢູ່ກໍດີ ທີ່ລ່ວງລັບໄປແລ້ວກໍດີ ພ້ອມທັງສັບພະສັດທັງຫຼາຍ, ຂໍໃຫ້ທ່ານທັງຫຼາຍເຫຼົ່ານັ້ນ ເມື່ອໄດ້ຮັບສ່ວນບຸນນີ້ແລ້ວ ຈົ່ງເປັນຜູ້ມີຄວາມສຸກໂດຍທົ່ວກັນເທີນ. ສາທຸ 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 ອະນຸໂມທາມິ. ຟັງທຳໜ້ອຍໜຶ່ງເນາະ ກ່ອນທີ່ຄູບາອາຈານຈະໄດ້ໄປພິຈາລະນາໃຫ້. ຂໍໂອກາດຄະນະສົງກ່າວທຳວັດຈັກເລັກນ້ອຍ. ນະມັດຖຸ ລັດຕະນະຕະຍັດສະ ຂໍຄວາມນອບນ້ອມຂອງຂ້າພະເຈົ້າຈົ່ງມີແດ່ພະລັດຕະນະໄຕ ອະພິວັນທະນານ້ອມພະຈອມໄຕອັນລ້ຳຄ່າ ພະພຸດທາຜູ້ໂລກຕັ້ງເປັນອົງແກ້ວໜ່ວຍປະຖົມ ອະພິວາດກາບກົ້ມພະທຳສ່ອງຜ່ອງໃສ ເລີດວິໄລງາມງົດດັ່ງສຸລິແຍງພື້ນ ຜູ້ເປັນພື້ນນາບຸນລົ້ນ ພະສັງໂຄອົງເອກ ວັນທະນານົບໄຫວ້ ຂະມາກົ້ມກາບການ ຂໍຖວາຍຄວາມເຄົາລົບຄະນະພະເຈົ້າພະສົງ ພະເຖລານຸເຖລະໝົດທຸກຮູບທຸກອົງ ຂໍໂອກາດກ່າວທຳມະ ຂໍຄວາມສຸກຄວາມຈະເລີນຈົ່ງບັງເກີດມີແກ່ເຈົ້າພາບເຈົ້າສັດທາໝົດສູ່ຜູ້ສູ່ຄົນ ທີ່ສະຫຼະເວລາມາຮ່ວມກັນຈະເລີນກຸສົນ ຕ້ອນຮັບເຂົ້າສູ່ຄະນະພະເຈົ້າພະສົງ ແລະກະໄດ້ຖວາຍພັດຕາຫານບັນຄາວແກ່ຄະນະພະສົງໃນມື້ນີ້. ຕໍ່ໄປພວກເຮົາຮ່ວມກັນຟັງທຳກັນເລັກນ້ອຍ. ອະນຸປຸບເພນະເມທາວີ ໂທກັງ ໂທກັງ ຂະເນ ຂະເນ ກຳມາໂລ ລະຊະຕັດເສວະ ນິທາເມ ມະລະມັດຕະໂນ. ພະພຸດທະເຈົ້າເພິ່ນຕັດພຸດທະພົດບົດນີ້ເອົາໄວ້ ອະນຸປຸບເພນະເມທາວີ ໂທກັງ ໂທກັງ ຂະເນ ຂະເນ ກຳມາໂລ ລະຊະຕັດເສວະ ນິທາເມ ມະລະມັດຕະໂນ. ແປວ່າບຸກຄົນຄວນກຳຈັດມົນທິນໃນຈິດໃຈຂອງຕົນເອງ ເທື່ອລະໜ້ອຍ ເທື່ອລະໜ້ອຍ ທຸກໆຂະນະ ໂດຍລຳດັບ ເໝືອນກັບຊ່າງທອງທີ່ປັດເປົ່າສະໜິມຂອງທອງອອກເທື່ອລະໜ້ອຍ ເທື່ອລະໜ້ອຍ ທອງຈຶ່ງຈະບໍລິສຸດໄດ້ ເຊັ່ນນັ້ນເໝືອນກັນ. ມື້ນີ້ກ່ອນຈະໄດ້ອະທິບາຍຂະຫຍາຍຄວາມຂອງພຸດທະພົດ ເບື້ອງຕົ້ນກໍຂໍອະນຸໂມທະນາບຸນນຳ ພໍ່ອອກຫຼານແມ່ອອກຕາ ພ້ອມດ້ວຍອ້າຍນ້ອງ ພະນັກງານໝົດສູ່ຜູ້ສູ່ຄົນ ທີ່ໄດ້ໃຫ້ສະຖານທີ່ເປັນທີ່ພັກພາອາໄສໃນຊ່ວງການເດີນຈາລິກມາພັກ ແລະກະໄດ້ຕ້ອນຮັບຂັບສູ່ຄະນະພະເຈົ້າພະສົງ ດ້ວຍອາຫານຫວານຄາວຕ່າງໆ. ມື້ນີ້ກະເດີນທາງມາຮອດ ຊື່ຫຍັງບໍ່ລະ ຊື່ປ້ຳນີ້ເນາະ ຜູ້ທີ່ວ່າປ້ຳບ້ານໂພນໄຊ ປ້ຳໂຊກໄຊ ປ້ຳໂຊກໄຊເນາະ ປ້ຳໂຊກໄຊ ບ້ານໂພນໄຊ ເມືອງປາກຊັນເລີຍເນາະ ເມືອງປາກຊັນ ແຂວງບໍລິຄຳໄຊ. ກະອອກຫຼານແມ່ອອກຕາ ພ້ອມດ້ວຍນ້ອງນຸ່ງ ກໍໄດ້ມາເປັນຜູ້ດູແລຈັດການຢູ່ສະຖານທີ່ນີ້ ໄດ້ໂອກາດທີ່ຄະນະພະເຈົ້າພະສົງຮ່ວມກັນເດີນທາງມາຮອດ ມາຕ້ອນຮັບຂັບສູ່ ມາຖວາຍພັດຕາຫານຫວານຄາວ. ອັນນີ້ກໍເປັນສິ່ງທີ່ກັນລະຍານະບຸກຄົນ ຕັ້ງແຕ່ອະດີດຈົນເຖິງປັດຈຸບັນ ຄົນດີທັງຫຼາຍເຂົາເຮັດກັນ. ແຕ່ວ່າການທີ່ຈະເຮັດແບບນີ້ໄດ້ກໍບໍ່ແມ່ນເລື່ອງງ່າຍເນາະ ເນື່ອງຈາກວ່າສະພາບສັງຄົມ ເວລາ ໄລຍະທາງອີ່ຫຍັງກະໄກ ຈາກວຽງມານີ້ກໍບໍ່ແມ່ນ 100 ກິໂລເນາະ ເຮົາກໍອົດທົນສູ້ຊົນມາໄດ້. ກໍຖືວ່າພວກເຮົາກຳລັງເຮັດທີ່ເພິ່ງໃຫ້ກັບຕົນເອງ. ທີ່ເພິ່ງທີ່ໝາຍເຖິງນີ້ກໍຄືກຸສົນ ກຸສົນຄຸນງາມຄວາມດີນະເປັນທີ່ເພິ່ງ. ທີ່ເພິ່ງຂອງພວກເຮົານີ້ນະ ເວັ້ນເສຍຈາກກຸສົນຄຸນງາມຄວາມດີແລ້ວ ຢ່າງອື່ນບໍ່ມີ ຢ່າງອື່ນບໍ່ມີ. ບາງຄົນອາດຈະຄິດວ່າ ເອົ້າ ກໍສາມີເປັນທີ່ເພິ່ງຂອງພັນລະຍາ ພັນລະຍາເປັນທີ່ເພິ່ງຂອງສາມີຢູ່ບໍ່ແມ່ນບໍ? ພໍ່ແມ່ເປັນທີ່ເພິ່ງຂອງລູກເຕົ້າຢູ່ບໍ່ແມ່ນບໍ? ບາງຄົນກໍລູກເຕົ້າເປັນທີ່ເພິ່ງຂອງພໍ່ແມ່ເປັນຕົ້ນ ເພື່ອນມິດສະຫາຍເປັນທີ່ເພິ່ງຂອງກັນແລະກັນຢູ່ບໍ່ແມ່ນບໍ? ກໍຖືກແລ້ວ ບໍ່ໄດ້ຜິດຫຍັງ. ແຕ່ວ່າການທີ່ບຸກຄົນຜູ້ບໍ່ມີບຸນບໍ່ມີກຸສົນນີ້ນະ ຈະໄດ້ສິ່ງເຫຼົ່ານີ້ນີ້ບໍ່ແມ່ນຖານະຈະມີໄດ້ ຕ້ອງຄົນທີ່ມີບຸນມີກຸສົນເດ້. ຄົນມີບຸນດີກໍໄດ້ສາມີເປັນທີ່ເພິ່ງ ໄດ້ພັນລະຍາເປັນທີ່ເພິ່ງ ໄດ້ພໍ່ແມ່ເປັນທີ່ເພິ່ງ ໄດ້ເພື່ອນມິດສະຫາຍເປັນທີ່ເພິ່ງ. ຄົນບໍ່ມີບຸນ ບຸນບໍ່ຈັດສັນໃຫ້ມາເປັນແບບນີ້. ສະນັ້ນບຸນຈຶ່ງເປັນສິ່ງທີ່ສຳຄັນທີ່ສຸດເລີຍ. ອາດຕະມາຍັງມັກເວົ້າ ໄອ້ຈົວນ້ອຍລາວເວົ້າຢູ່ເດ້ ລາວບອກວ່າ ຄັນແມ່ນມີບຸນແລ້ວ ແນວດີຊິປ່ອງໃສ ບາດວ່າບຸນບໍ່ໃຫ້ ແນວຂີ້ຮ້າຍຊິຫຼັ່ງໂຮມ. ລາວເວົ້າງ່າຍໆເດ້ ຈົວນ້ອຍ ຈົວຕ່ຳເວົ້າເນາະ. ຄັນວ່າມີບຸນແລ້ວ ແນວດີມັນຊິປ່ອງເຂົ້າໃສ່. ຄັນເຈົ້າໃຫ້ທານມາດີ ໂອ້ຍ ຊັບສົມບັດມັນກະຫຼັ່ງໂຮມເຂົ້າໄປໃສ່ເຈົ້າ. ຄັນເຈົ້າຮັກສາສິນມາດີ ຈະເລີນພາວະນາມາດີ ແນວດີໆມັນກະຈະຫຼັ່ງໄຫຼເຂົ້າໄປຫາເຈົ້າ. ແນວດີຊິປ່ອງໃສ. ຄັນວ່າບຸນບໍ່ໃຫ້ເດ້ລະ ບໍ່ມີບຸນບໍ່ມີກຸສົນມາໃນອະດີດ ແນວຂີ້ຮ້າຍຊິຫຼັ່ງໂຮມ. ປາກົດວ່າບາງຄົນນະ ບາງເທື່ອກໍ ໂອ້ຍ ເຄາະຊ້ຳກຳຊາກ ເຂົາວ່າ ເປັນແນວນີ້ແລ້ວກໍເປັນແນວໃໝ່ຕື່ມໄປເລີຍ. ບາງຄົນຫັ້ນນະ ຄືວ່າເຮັງ ຄືວ່າຮ້າຍແທ້ ດຽວກໍອັນນີ້ໄຟໄໝ້ ດຽວກໍອັນນັ້ນນ້ຳຖ້ວມ. ຊ່ວງກາງປີເນາະ ຊ່ວງກາງປີທີ່ແລ້ວນີ້ນະ ນ້ຳຖ້ວມນະ ນ້ຳຖ້ວມເຮືອນຊາວບ້ານຊາວເມືອງເຂົາເຈົ້າ ເຂົາເຈົ້າກໍຟ້າວໄປຂົນເຄື່ອງຂຶ້ນເທິງເຮືອນ. ພໍຂົນຂຶ້ນຮອດເທິງເຮືອນປຶບ ໄຟໄໝ້. ເອົ້າ ມັນຄືເປັນແນວນັ້ນ? ໜີນ້ຳແລ້ວຍັງບໍ່ພໍ ໄຟໄໝ້ຕື່ມຊະ ໝົດເລີຍ. ມັນຄືເປັນແນວນັ້ນເນາະ ນີ້ເນາະ. ກໍທຳມະດາແຫຼະ ເວລາອະກຸສົນມັນເລ່ນງານ ມັນສົ່ງຜົນ ບາງທີມັນກໍເໝືອນກັບວ່າມັນບໍ່ຄວນຈະເປັນແບບນັ້ນ. ມັນເປັນແບບນັ້ນໄດ້ຈັ່ງໃດ? ບາງເທື່ອຄົນເຮັດດີໆ ກຳລັງເຮັດດີຢູ່ນີ້ນະ ປາກົດວ່າປະສົບຄວາມວິບັດ. ບາງຄົນກໍທໍ້ແທ້ໃຈ ມັນບໍ່ຄວນເປັນແບບນີ້ນະ. ອາດຕະມາເລີຍມັກເວົ້າເລື່ອງຂອງອະນາຖະບິນດິກະເສດຖີໃຫ້ເຂົາເຈົ້າຟັງ. ທ່ານອະນາຖະບິນດິກະເສດຖີນີ້ນະ ລາວເຮັດບຸນດີໆ ບອກລາວນີ້ ພະເຂົ້າເຮືອນລາວນີ້ມີແຕ່ພະອະລະຫັນ ພະອັກຄະສາວົກ ພະພຸດທະເຈົ້າ ມີແຕ່ພະອະລິຍະເຈົ້າເຂົ້າເຮືອນລາວ ມື້ລະເປັນພັນສອງພັນອົງ ແລະເຮັດຢູ່ຊຸມື້ ຊຸມື້ແບບນີ້ແຫຼະ ເຮັດຢູ່ຊຸມື້ເລີຍ. ແຕ່ວ່າຢູ່ມາມື້ໜຶ່ງ ປາກົດວ່າລາວຖືກໂກງ ຖືກໂກງຊັບໄປ 18 ໂກດ 180 ລ້ານ ແຕ່ມັນແພງກວ່າລ້ານໂດລາອີກຫັ້ນນະ. ຖືກໂກງ ຊັບສົມບັດໄປຝັງໄວ້ແຄມນ້ຳ ຕະລິ່ງນ້ຳກະພັງພິນາດໄປອີກ. ເອ ມັນຄືເປັນແນວນີ້ ທຸກລົງ ທຸກລົງ ໃຫ້ທານກໍຍັງທຸກຢູ່ບໍ? ທຳມະດາໃຫ້ທານດີແບບນີ້ ມັນໜ້າຈະບໍ່ທຸກນະ ຮັກສາສິນແບບນີ້ ມັນໜ້າຈະບໍ່ທຸກ. ມັນທຸກລົງແບບນີ້ ມັນບໍ່ສົມເຫດສົມຜົນຕິ? ບຸນບໍ່ມີ ບາບບໍ່ມີຕິບໍ? ແບບນີ້ ຫຼາຍຄົນກໍມັກຄິດແບບນີ້ເດ້. ແຕ່ຄວາມຈິງແລ້ວນີ້ເນາະ ທ່ານອະນາຖະບິນດິກະເສດຖີນີ້ນະ ລາວກໍເຄີຍລັກ ເຄີຍຂະໂມຍຂອງຜູ້ອື່ນມາ ກໍມີບາງຊາດແມ່ນບໍ່? ເຮົາເອງນີ້ກໍຄືກັນ ຕອນຍັງເລັກຍັງນ້ອຍ ເຮົາກໍອາດຈະເຄີຍລັກຂອງຜູ້ນີ້ ລັກຂອງຜູ້ນັ້ນແຫຼະ ຈະດ້ວຍຄວາມເຂົ້າໃຈ ຮູ້ເທົ່າບໍ່ເຖິງການອີ່ຫຍັງກໍຕາມແຕ່ ແຕ່ວ່າມັນກໍເຄີຍມີແບບນັ້ນມາ ມັນກໍມີເຫດການແບບນີ້ເກີດຂຶ້ນໄດ້. ເພາະສະນັ້ນ ຖ້າຫາກວ່າມັນໄດ້ໂອກາດສົ່ງຜົນຫັ້ນນະ ໄອ້ໂທດຂອງການລັກ ຂອງການສໍ້ໂກງໝູ່ນີ້ນະ ເວລາມັນໄດ້ໂອກາດສົ່ງຜົນ ເຈົ້າຈະເປັນໃຜ ມັນກໍບໍ່ເຄີຍທີ່ຈະເວັ້ນເຈົ້າເອົາໄວ້. ອະນາຖະບິນດິກະເສດຖີ ທັງໆທີ່ສິນຫ້າສົມບູນແລ້ວ ຈາຄະ ການໃຫ້ທານສົມບູນແລ້ວ ມີທິດຖິສົມບູນແລ້ວ ບຸນຂອງລາວໜ້າຈະຫຼາຍກວ່າໝູ່ ສັດທາ ສິນ ຈາຄະ ມັນສົມບູນ ແຕ່ວ່າເວລາບາບມາໃນໂອກາດ ມັນກໍສົ່ງຜົນເຮັດໃຫ້ໄດ້ຮັບຄວາມພິນາດ. ຖາມວ່າມັນເປັນໂທດຂອງຫຍັງ ທ່ານເສດຖີຈຶ່ງຊັບສົມບັດພິນາດ? ກໍຕ້ອງບອກວ່າມັນເປັນໂທດຂອງອະກຸສົນທີ່ລາວເຮັດໄວ້. ແນວຂີ້ຮ້າຍມັນກໍຫຼັ່ງມາຫາລາວ. ໄອ້ຈົວນ້ອຍລາວກໍເວົ້າໄວ້ຄັກຢູ່ເດ້ເນາະ ຄັນວ່າບຸນບໍ່ໃຫ້ ແນວຂີ້ຮ້າຍຊິຫຼັ່ງໂຫມ. ກໍຊັ້ນທີ່ເພິ່ງຂອງພວກເຮົາທີ່ແທ້ຈິງກໍຄືບຸນ ເຮົາກໍເລີຍມາເຮັດບຸນ. ແຕ່ບຸນນີ້ເກີດຂຶ້ນຍາກ ຍາກໃນໃຈຂອງພວກເຮົານີ້ ເນື່ອງຈາກວ່າອະກຸສົນໃນໃຈຂອງເຮົາມັນໜາແໜ້ນ. ອະກຸສົນມັນຊຶມຊາບຢູ່ໃນໃຈຂອງເຮົານີ້ນະ ຄວາມຂີ້ຖີ່ເດ້ ຄວາມຂີ້ຄ້ານມັກງ່າຍເດ້ ຄວາມປະໝາດເລີນເລີເດ້ ຄວາມອິດສາລິດສະຍາເດ້ ຄວາມແຂ່ງໄດ້ແຂ່ງດີເດ້ ຫຼາຍໆຢ່າງນີ້ນະ ມັນມາເຮັດໃຫ້ໃຈເຮົາເສຍຫາຍ. ມັນກໍເລີຍເຮັດໃຫ້ກຸສົນເກີດຂຶ້ນຍາກ, ທານກໍເກີດຂຶ້ນຍາກ, ສິນກໍເກີດຂຶ້ນຍາກ, ພາວະນາກໍເກີດຂຶ້ນຍາກ, ເມດຕາກະລຸນາເກີດຂຶ້ນຍາກ ຍາກ. ຍ້ອນອະກຸສົນມັນໜາແໜ້ນໃນໃຈຂອງພວກເຮົາ. ສະນັ້ນພວກເຮົາກໍເລີຍຕ້ອງມາພະຍາຍາມ ພະຍາຍາມລົດລະອະກຸສົນ, ລົດລະອະກຸສົນ. ເຮັດແບບໃດລະ? ນີ້ແຫຼະ ກໍດ້ວຍການພະຍາຍາມສະຫຼະແບ່ງປັນເດ້, ດ້ວຍການພະຍາຍາມສະມາທານສິນງົດເວັ້ນເດ້, ດ້ວຍການຈະເລີນຈິດຕະພາວະນາໃຫ້ມີເມດຕາ ມີກະລຸນາເປັນຕົ້ນເກີດຂຶ້ນໃນໃຈເດ້, ມັນຈຶ່ງຈະເບົາບາງລົງ. ຄັນອະກຸສົນເບົາບາງລົງ ເຮັດບຸນງ່າຍໄປເບິດ. ເຮັດອີ່ຫຍັງກໍງ່າຍ, ທານກໍງ່າຍ, ສິນກໍງ່າຍ, ພາວະນາກໍງ່າຍ. ພະພຸດທະເຈົ້າກໍເລີຍໄດ້ຕັດຄາຖາເອົາໄວ້ໃນທີ່ນີ້ແລ້ວວ່າ ອະນຸປຸບເພນະເມທາວີ ໂທກັງ ໂທກັງ ຂະເນ ຂະເນ ກຳມາໂລລະຊະຕັດເສວະ ນິດທະເມມະລະມັດຕະໂນ. ຄົນເຮົາຄວນທີ່ຈະຊຳລະປັດເປົ່າມົນທິນເຄື່ອງເສົ້າໝອງຂອງຈິດໃຈນີ້ອອກໄປ ເທື່ອລະໜ້ອຍ ເທື່ອລະໜ້ອຍ ທຸກໆຂະນະພ້ອມ. ເໝືອນກັບຊ່າງທອງ ຢາກໄດ້ທອງທີ່ສະອາດບໍລິສຸດ ເພື່ອໄປເຮັດເຄື່ອງປະດັບຕົບແຕ່ງນີ້ນະ ເຂົາກໍຈຳເປັນຕ້ອງໄດ້ເປົ່າມົນທິນເຄື່ອງເສົ້າໝອງຂອງທອງອອກໄປ. ທີ່ເຮົາເຫັນເຂົາໃສ່ທອງຄຳເສັ້ນໃຫຍ່ໆງາມໆຫັ້ນນະ ມັນບໍ່ແມ່ນວ່າມັນເປັນແບບນັ້ນມາໂລດເດ້. ມັນມີສະໜິມຂອງມັນ ມັນມີມົນທິນຂອງມັນ ເຮັດໃຫ້ທອງເສົ້າໝອງ. ເຂົາມີແບບໃດແດ່ກ່ອນ ເຂົາເວົ້າໃນຮ້ານເຂົາເຈົ້າ ທອງຈັກເປີເຊັນຕໍ່ຈັກເປີເຊັນຫັ້ນນະເນາະ 99 ເປີເຊັນບໍ ບາງຄົນກໍວ່າແມ່ນບໍ່? ມັນກໍ 80 ເປີເຊັນບໍ 96 ເປີເຊັນບໍ ກໍວ່າໄປ. ຍ້ອນຫຍັງມັນຈຶ່ງມີເປີເຊັນສ່ຳຫັ້ນ? ມັນມີມົນທິນເຄື່ອງເສົ້າໝອງຂອງມັນຢູ່ຫັ້ນ. ສະນັ້ນ ນາຍຊ່າງທອງນີ້ກໍຈຳເປັນຕ້ອງປັດເປົ່າສະໜິມຂອງທອງອອກໄປ. ເມື່ອສະໜິມຂອງທອງ ເຄື່ອງເສົ້າໝອງຂອງທອງອອກໄປເບິດແລ້ວ ທອງນັ້ນກໍງາມສະອາດບໍລິສຸດ. ເອົາໄປເຮັດຕ່າງຫູກໍງາມ ໄປເຮັດສາຍຄໍກໍງາມ ເຮັດປະຫຼັກແຂນກໍງາມ ເຮັດເຄື່ອງປະດັບຢ່າງໃດຢ່າງໜຶ່ງງາມໝົດ ຄັນທອງບໍ່ມີມົນທິນ ແມ່ນບໍ່? ໃຈຂອງພວກເຮົາຄືກັນເດ້ນີ້. ໃຈຂອງພວກເຮົານີ້ທີ່ມີຄວາມໂລບມັກໄດ້ ຄວາມໂກດ ຄວາມບໍ່ພໍໃຈ ຄວາມອິດສາລິດສະຍາ ຄວາມຂີ້ຖີ່ ຄວາມແຂ່ງໄດ້ແຂ່ງດີ ອີ່ຫຍັງຕ່າງໆເຫຼົ່ານີ້ນີ້ນະ ມັນກຸມລຸມຈິດໃຈຂອງພວກເຮົາ ກຸສົນມັນເລີຍບໍ່ຄ່ອຍເກີດ. ມາສັງເກດເບິ່ງແມ ບາງເທື່ອນັ່ງຟັງທຳຍັງກຸສົນບໍ່ເກີດແມ່ນບໍ່? ແມ່ນບໍ່ ນາງອະລັນຍາ? ເປັນຫຍັງຄືບໍ່ເກີດ? ໂກດພະ. ຟັງເທດແລ້ວໂກດພະບາງຄົນນະ ໂອ້ຍ ມັນໂກດແນວໃດ ໂກດພະໄດ້ເສີຍ ຂະໜາດເພິ່ນເທດໃຫ້ຟັງກໍໄດ້ເນາະ. ມັນເປັນໄປໄດ້ເບິດ ບາງເທື່ອກໍຟຸ້ງຊ່ານ ບາງເທື່ອກໍຫົດຫູ່ທໍ້ຖອຍຢູ່ ມັນເກີດຂຶ້ນຍາກ. ໄອ້ຄຳວ່າຟຸ້ງຊ່ານ ຫົດຫູ່ ທໍ້ຖອຍ ຄວາມບໍ່ພໍໃຈ ເປັນຊື່ຂອງກິເລດທັງນັ້ນ ເປັນຊື່ຂອງອະກຸສົນທັງນັ້ນ. ເຮົາກໍເລີຍຕ້ອງພະຍາຍາມປັດເປົ່າມັນບັດນີ້ ປັດເປົ່າມັນອອກໄປດ້ວຍການຂົ່ມໃຈ ຂົ່ມໃຈສະຫຼະແບ່ງປັນໄດ້ບາງເທື່ອ. ບາງເທື່ອຕ້ອງຂົ່ມໃຈເພື່ອງົດເວັ້ນຈາກການຂ້າສັດ ລັກຊັບ ປະພຶດຜິດໃນກາມເປັນຕົ້ນ. ບາງເທື່ອກໍຕ້ອງພະຍາຍາມເອົາຈິດມາຢູ່ໃນອາລົມດຽວ ເພື່ອໃຫ້ຈິດມັນນິ່ງ ມັນເປັນສະມາທິຂຶ້ນ ຈິດໃຈຈະດີງາມ. ບາງເທື່ອກໍຕ້ອງພິຈາລະນາເຫັນຄວາມເປັນຈິງວ່າ ໂອ້ຍ ບໍ່ທ່ຽງ ເປັນທຸກ ເປັນອະນັດຕາ ເປັນຕົ້ນ. ຫຼາຍໆຄົນ ເວລາຖືກໝູ່ຕຳໜິຕິສິນນິນທາ ຖືກໝູ່ທ້ວງຕິງ ມັນຍອມຮັບບໍ່ຄ່ອຍໄດ້ເນາະ ຍອມຮັບບໍ່ຄ່ອຍໄດ້ ທຸກ ທຸກບໍ່? ຖືກໝູ່ເວົ້າໃຫ້ ທຸກຈັກເທື່ອບໍ່? ທຸກ ທຸກເທື່ອເນາະ. ເອະ ເປັນຫຍັງມັນຄືເປັນແບບນັ້ນ? ທັງໆທີ່ໝູ່ເວົ້າແລ້ວກໍຈົບແລ້ວນະ ມັນໜ້າຈະແລ້ວໄປ ເພາະເຮົາບໍ່ເຫັນວ່າມັນບໍ່ທ່ຽງ ເປັນທຸກ ເປັນອະນັດຕາ. ເຮົາເກັບມາໃສ່ໃຈເບິດ. ຄັນເກັບມາໃສ່ໃຈເພື່ອປັບປຸງແກ້ໄຂກໍຍັງໄຄແດ່ ອັນນີ້ບໍ່ແມ່ນເດ້ ເກັບມາໃສ່ໃຈເຮັດຕົວເອງເປັນທຸກ ທຸກຢູ່. ພຸ້ນ ເງິນຄຳກຳແກ້ວກໍບັກຫຼາຍໆ ເຮືອນຊານລານແປ້ນຢູ່ກໍບັກງາມໆ ອາຫານຫວານຄາວບໍລິໂພກກໍບັກດີໆ ເສື້ອຜ້າອາພອນກໍບັກງາມໆ ແຕ່ທຸກຍ້ອນຄຳທີ່ໝູ່ຕັກເຕືອນໜ້ອຍດຽວ. ເອະ ມັນຂະໜາດນັ້ນເລີຍເຮົານີ້ ຍ້ອນຫຍັງ? ເຮົາບໍ່ມີພາວະນາ ບໍ່ມີພາວະນາ. ເມື່ອພາວະນາບໍ່ມາ ບໍ່ຈະເລີນ ໃຫ້ເຫັນຄວາມບໍ່ທ່ຽງ ເປັນທຸກ ເປັນອະນັດຕາເດ້ ບໍ່ເຫັນຄວາມເປັນຈິງຂອງມັນແບບນີ້ເດ້ ບໍ່ໄດ້ຝຶກຍອມຮັບຄວາມຈິງ ຈັ່ງໃດກໍທຸກ ຈັ່ງໃດກໍທຸກ ລວຍປານໃດກໍທຸກ ແຂງແຮງປານໃດກໍທຸກ ມີຍົດຖາບັນດາສັກສູງສົ່ງປານໃດກໍທຸກຢູ່. ເຮົາສະແຫວງຫາຫຍັງຊຸມື້ນີ້ພວກເຮົາ? ຄວາມສຸກເນາະ ເຮົາຢາກໄດ້ຄວາມສຸກດຽວນີ້ ເຮົາຄິດວ່າແນວນີ້ມັນຈະມີຄວາມສຸກ ແນວນັ້ນມັນຈະມີຄວາມສຸກ ເຮົາກໍພະຍາຍາມສະແຫວງຫາ ແຕ່ຫຼາຍໆຄັ້ງເຮົາແຮ່ງສະແຫວງຫາ ແຮ່ງສະແຫວງຫາ ປາກົດວ່າມັນທຸກກວ່າເກົ່າຊ້ຳ. ສະແດງວ່າຄວາມທຸກຄວາມສຸກນີ້ມັນອາດຈະບໍ່ໄດ້ແມ່ນສິ່ງທີ່ເຮົາຕ້ອງການກໍໄດ້ເດ້ ມັນອາດຈະມີຢູ່ນີ້ແຫຼະ ຄືພໍໃຈໃນສິ່ງທີ່ມີ ຍິນດີໃນສິ່ງທີ່ໄດ້ນີ້ນະ ມັນອາດຈະເປັນໂຕນີ້ແຫຼະ ໂຕທີ່ມີຄວາມສຸກອະ. ແມ້ແຕ່ພະພຸດທະເຈົ້າກໍຕັດໄວ້ເດ້ ຊັບທີ່ຍິ່ງກວ່າຊັບໃນໂລກອະ ຄືຫຍັງ? ສັນຕຸດຖິປະລະມັງທະນັງ ຄວາມພໍໃຈໃນສິ່ງທີ່ມີ ຄວາມຍິນດີໃນສິ່ງທີ່ໄດ້ ເປັນຊັບຢ່າງປະເສີດ ບໍ່ມີຊັບອື່ນຍິ່ງກວ່າເລີຍ ເພິ່ນວ່າ. ບາງຄົນມີສຸກ ມີສຸກ ອາດຕະມາເຄີຍສັງເກດຄົນຂໍທານເຂົາເຈົ້າເນາະ ເຂົາໄປຂໍທານໄດ້ອາຫານ ປ້າ ເຂົາດີໃຈ ດີໃຈເອົາແທ້ເອົາວ່າ ທັງໆທີ່ມັນບໍ່ໄດ້ແມ່ນລາຄາແພງອີ່ຫຍັງເລີຍເດ້. ສະແດງວ່າ ເຖິງເຂົາບໍ່ໄດ້ຂອງອີ່ຫຍັງຫຼວງຫຼາຍພາຍມາກ ມີລາຄາແພງກໍຕາມ ແຕ່ວ່າເຂົາພໍໃຈໃນສິ່ງທີ່ເຂົາໄດ້ ເຂົາມີຄວາມສຸກ. ອັນນີ້ຄວາມສຸກເນາະ ເວົ້າເລື່ອງຂອງຄວາມສຸກ. ຊຸມື້ເຮົາກໍເລີຍພະຍາຍາມສະແຫວງຫາຄວາມສຸກ ສະແຫວງຫາແລ້ວສະແຫວງຫາອີກ ແຕ່ວ່າບໍ່ໄດ້ຄວາມສຸກ. ເພາະຫຍັງ? ເພາະພາວະນາມັນບໍ່ເກີດຂຶ້ນໃນໃຈຂອງເຮົາ. ເມື່ອພາວະນາບໍ່ມາ ມັນບໍ່ເຫັນແຈ້ງຕາມຄວາມເປັນຈິງເສຍແລ້ວ ເອົາອີ່ຫຍັງມາຖົມມັນກໍບໍ່ເຕັມໃນຄວາມຢາກຂອງພວກເຮົານີ້. ພະພຸດທະເຈົ້າຕັດພຸດທະພົດເອົາໄວ້ ນຳພະລັດຖະບານກໍເອົາມາເວົ້າສູ່ຟັງ. ພະລັດຖະບານນີ້ນະເປັນເສດຖີທີ່ລວຍທີ່ສຸດໃນໂກລະພະຍານະຄອນ ເປັນລູກເສດຖີທີ່ລວຍທີ່ສຸດເລີຍ. ແຕ່ວ່າລາວຕັດສິນໃຈອອກບວດ. ພໍໄປບວດ ກ່ອນຊິອອກບວດບໍ່ທຳມະດາເດ້ ອົດເຂົ້າ 7 ມື້ ບອກຫຼານເດ້ ກ່ອນຈະໄດ້ບວດ ໄປຂໍບວດ ພໍ່ແມ່ບໍ່ໃຫ້ບວດ. ຫຼ້າເອີຍ ເຈົ້າເປັນລູກຊາຍຄົນດຽວຂອງພໍ່ຂອງແມ່. ແມ້ແຕ່ຕາຍຈາກກັນ ພໍ່ແມ່ກໍຍັງບໍ່ຢາກໃຫ້ເຈົ້າໄປ. ແມ່ນຫຍັງຊິຢາກໃຫ້ເຈົ້າໄປຈາກພໍ່ຈາກແມ່ ຕອນທີ່ຍັງເປັນມະນຸດ ຍັງມີຊີວິດຢູ່ນີ້ ວ່າຊັ້ນ. ຫຼ້າເອີຍ ບໍ່ຕ້ອງບວດດອກ ເຈົ້າເປັນລູກຄົນລວຍ ມີເງິນມີທອງ ໃຊ້ສອຍເງິນທອງເຮັດບຸນເອົາ ວ່າຊັ້ນ. ຂໍສອງເທື່ອສາມເທື່ອກໍບໍ່ໃຫ້ລາວບວດ ລາວກໍນອນຢູ່ໜ້າເຮືອນນັ້ນເລີຍ ນອນຕາກແດດຢູ່ໜ້າເຮືອນນັ້ນແຫຼະ ບໍ່ລຸກອີກເລີຍ 7 ມື້. ຄັນບໍ່ໄດ້ບວດກໍໃຫ້ຕາຍຢູ່ນີ້ແຫຼະ ລາວວ່າ. ໂອ້ ສະແດງວ່າການຢູ່ຄອງເຮືອນຂອງລາວ ມີລູກມີເມຍ ອຸດົມສົມບູນດ້ວຍຊັບນີ້ ມັນບໍ່ແມ່ນຄຳຕອບທີ່ແທ້ຈິງ ເພາະໃຈລາວຍັງທຸກຢູ່ ໃຈລາວຍັງທຸກຢູ່. ລາວກໍເລີຍຕ້ອງການຫຼີກເວັ້ນອອກຈາກສິ່ງເຫຼົ່ານີ້ ເພື່ອໃຫ້ລາວມີຄວາມສຸກຍິ່ງຂຶ້ນໄປ. ປາກົດວ່າພໍ່ແມ່ກໍໄປອ້ອຍປານໃດກໍບໍ່ໄດ້ ໃຫ້ໝູ່ລາວໄປອ້ອຍລາວ ລາວກໍບໍ່ສົນ ບໍ່ເວົ້າ ບໍ່ລົມນຳໃຜເລີຍ. ສຸດທ້າຍໝູ່ກໍມາບອກວ່າ ແມ່ເອີຍ ພໍ່ເອີຍ ຄັນໃຫ້ລາວບວດນີ້ນະ ລາວອົດທົນບໍ່ໄດ້ ລາວກໍກັບມາ. ການບວດນີ້ຢາກໄດ້ຂອງຮ້ອນຕ້ອງໄດ້ຂອງເຢັນ ຢາກໄດ້ຂອງເຢັນຕ້ອງໄດ້ຂອງຮ້ອນ ມັນບໍ່ໄດ້ດັ່ງໃຈນະບວດນີ້. ມີພັດຕາຫານຫົນດຽວອີກຕ່າງຫາກ ສັນເຂົ້າຄາບດຽວອີກຕ່າງຫາກ ເຮືອນຊານລານແປ້ນກໍບໍ່ມີ. ຄັນລາວຢູ່ບໍ່ໄດ້ ລາວຊິໄປໃສ ຄັນບໍ່ກັບມາຫາພວກເຈົ້ານີ້ນະ? ໃຫ້ລາວບວດຊະ ວ່າຊັ້ນ. ກໍເລີຍອະນຸຍາດໃຫ້ລາວບວດ. ຫຼັງຈາກບວດລາວກໍໜີເລີຍ ລາວກໍໄດ້ໜີໄປນຳພະພຸດທະເຈົ້າປະຕິບັດທຳ ສຸດທ້າຍບັນລຸອະລະຫັນ ກັບມາໂຜດພໍ່ໂຜດແມ່. ຍ່າງມາບິນທະບາດຢູ່ເຮືອນ ພໍ່ກໍກຳລັງໃຫ້ເຂົາສະຜົມ ໃຫ້ເຂົາໂກນຜົມໃຫ້ຢູ່. ຫຼຽວເຫັນແຕ່ຫົວໂລ້ນໆ ບໍ່ໄດ້ສັງເກດຫຍັງຢ່າງອື່ນ ດ່າເລີຍ ພວກຫົວໂລ້ນ ພວກຜີບ້າ ພວກນີ້ແຫຼະມາເອົາລູກຊາຍຄົນດຽວຂ້ອຍໄປນີ້ ໜີໄປໃສລະ ໜີ ບໍ່ຕ້ອງມາໃກ້ເຮືອນຂ້ອຍ ລາວວ່າ. ໂອ້ ລູກຊາຍໄດ້ຍິນພໍ່ດ່າ ໂກດບໍ່? ຄັນພວກເຮົາໄດ້ໂກດບໍ່? ໂທ້ 3 ປີກໍບໍ່ມາໃກ້ພວກເຮົາ. ແຕ່ພະອະລະຫັນນະບໍ່ໂກດ ຍ່າງໄປຫຼັງເຮືອນ ຄົນໃຊ້ກຳລັງຈະເອົາເຂົ້າໜົມບູດໄປຖິ້ມ ກຳລັງຈະເອົາເຂົ້າຕົ້ມມັດ ເຂົ້າຕົ້ມບູດນະ ເຮັດໄວ້ຫຼາຍມື້ແລ້ວ ເຂົ້າຕົ້ມນະ ຈະເອົາໄປຖິ້ມພໍດີ. ລາວກໍເອີ້ນໃສ່ນ້ອງສາວ ຖ້າຫາກວ່າສິ່ງນັ້ນເຈົ້າຈຳເປັນຕ້ອງຖິ້ມເປັນທຳມະດາ ກໍໃຫ້ຖິ້ມລົງບາດຂ້ອຍນີ້ຊະ. ນາງນັ້ນ ນາງຄົນໃຊ້ນະ ກໍເລີຍເອົາອາຫານເຂົ້າໜົມບູດ ເຂົ້າຕົ້ມບູດ ມາໃສ່ລົງບາດເພິ່ນ. ຈື່ໄດ້ ຈື່ມືໄດ້ວ່າມືນີ້ຂ້ອຍລ້ຽງມາກັບມືເລີຍ. ລາວຈື່ໄດ້ ເປັນລູກລ້ຽງລາວຫັ້ນນະ ລາວເປັນພີ່ລ້ຽງມາແຕ່ນ້ອຍ ຂ້ອຍຈື່ໄດ້ເດ້. ຫຼຽວເບິ່ງໜ້າ ໂອ້ຍ ແມ່ນແລ້ວ ລາວວ່າ ບໍ່ເຫັນກັນຫຼາຍປີນະ. ຟ້າວກັບໄປແລ່ນບອກພໍ່ບອກແມ່ເພິ່ນ ເຈົ້ານາຍເອີຍ ລູກຊາຍເຈົ້າມາແລ້ວ ເຈົ້ານາຍເອີຍ ລູກຊາຍເຈົ້າມາແລ້ວ ເພິ່ນວ່າ. ແມ່ກັບພໍ່ຈັບແຂນກັນແລ່ນ ໄດ້ຍິນເຂົາວ່າລູກມາ ແລ່ນອອກໄປ ລູກກຳລັງນັ່ງຢູ່ຕູບຂ້າງເຮືອນນັ້ນແຫຼະ ກຳລັງກິນຂະໜົມ ຂະໜົມບູດ ເນົ່າເໝັນ ສົ້ມ ແຕ່ກິນບໍ່ໄດ້ມີຈິດຄິດຕຳໜິຈັກໜ້ອຍ ກົ້ມໜ້າສັນຢ່າງມີລະບຽບ ສັນດ້ວຍຄວາມເຄົາລົບ. ພໍ່ກໍຍ່າງເຂົ້າໄປ ໄປຫຼຽວເບິ່ງບາດລູກ ຕາຍ ຂະໜົມບູດ. ລັດຖະບານເອີຍ ເຮືອນເຈົ້າບໍ່ມີບໍ? ເຈົ້າເປັນລູກຄົນທຸກບໍ? ພໍ່ແມ່ລ້ຽງເຈົ້າບໍ່ໄດ້ບໍ? ເຈົ້າຄືມາກິນຂະໜົມບູດ ກິນເຂົ້າຕົ້ມບູດ ອັນເຂົາຖິ້ມແລ້ວ. ຄັນເວົ້າສຳນວນພາສາບ້ານເຮົາ ໝາບໍ່ແດກ. ເປັນຫຍັງໝາບໍ່ແດກ? ຄືໝາກໍຍັງບໍ່ກິນນະ ເພາະມັນເນົ່າມັນເສຍເອງແລ້ວຫັ້ນນະ. ລູກມາກິນແບບນີ້ໄດ້ຈັ່ງໃດລູກເອີຍ? ເຈົ້າຄືບໍ່ໄປເຮືອນເຈົ້າ? ລາວກໍເວົ້າຕາມຄວາມເປັນຈິງ ອາດຕະມາບໍ່ມີເຮືອນແລ້ວ ເປັນຜູ້ບໍ່ມີເຮືອນແລ້ວ. ແຕ່ວ່າເຮືອນຂອງໂຍມຫັ້ນນະ ອາດຕະມາກໍໄປແລ້ວ. ອາດຕະມາບໍ່ໄດ້ອາຫານ ອາດຕະມາໄດ້ແຕ່ຄຳດ່າວ່າ. ອາດຕະມາກໍເລີຍກັບມາ ຈັ່ງໃດກໍຢ່າ ໄປເມືອສັນຢູ່ເຮືອນເຮົາ. ອາດຕະມາສັນລຽບຮ້ອຍແລ້ວ ບໍ່ສັນອາຫານຮອບທີສອງແລ້ວ. ກະຊັ້ນມື້ອື່ນນິມົນເດີ. ໂອ້ຍ ພໍນິມົນເພິ່ນປຶບ ເພິ່ນກໍ ເອົ້າ ຄວາມຈິງແລ້ວເພິ່ນຖືທຸດົງບໍ່ຮັບກິດນິມົນເດ້ ແຕ່ຢາກອະນຸເຄາະພໍ່ອະນຸເຄາະແມ່ ກໍເລີຍໄປ. ພໍ່ແມ່ຕຽມຈັບສິກແລ້ວ ພໍ່ແມ່ຈັດການນັກມວຍປ້ຳກ້າມໃຫຍ່ໆໄວ້ ປະຕູເຈັດຊັ້ນນະ ເຂົ້າໄປເຮືອນລາວ ເອົານັກມວຍປ້ຳມາຍາມໄວ້ໝົດ. ມື້ນີ້ຂ້ອຍຕ້ອງໃຫ້ລູກຂ້ອຍສິກໃຫ້ໄດ້. ໄປບອກເມຍເກົ່າເພິ່ນ ເມຍເກົ່າເພິ່ນນະເນາະ ເຈົ້າແຕ່ງໂຕແບບໃດງາມທີ່ສຸດ ແລ້ວຜົວເຈົ້າມັກໃຫ້ເຈົ້າແຕ່ງໂຕແບບນັ້ນ. ນາງນັ້ນກໍບໍ່ວ່າແລ້ວ ລາວກໍເອົາເຕັມສະປີດລາວຄືກັນ ຈະເຂົ້າແປ້ງນ້ຳແດງຫຍັງເຕັມເລີຍ ເອົາຊຸດງາມເລີຍຕໍ່ໄປ ມື້ນີ້ຊິມັດໃຈຜົວກັບຄືນ. ພະລັດຖະບານກໍເຂົ້າໄປ ລາວເອົາກອງເງິນສ່ຳລົດນັ້ນແຫຼະ ສ່ຳລົດສິບລໍ້ຫັ້ນແຫຼະ ກອງເງິນກອງຄຳ ຢືນຢູ່ຂ້າງນີ້ກັບຂ້າງນັ້ນບໍ່ເຫັນກັນ ເອົາມາກອງໄວ້ ທອງຄຳກັບເງິນຫັ້ນນະ ແມ່ອອກຕາຍ. ເປີດຜ້າອອກມາ ລັດຖະບານເອີຍ ອັນນີ້ກໍຂອງພໍ່ ອັນຂອງແມ່ ອັນນີ້ຂອງພໍ່ເຖົ້າແມ່ເຖົ້າ ທັງໝົດນີ້ເປັນຂອງເຈົ້າຜູ້ດຽວ. ກັບມາຊາ ມາຢູ່ຄອງເຮືອນໃຊ້ສອຍບໍລິໂພກຊັບນີ້ ເຈົ້າຊິໄປທຸກເຮັດຫຍັງ? ເຂົ້າກໍກິນຄາບດຽວ ບາງມື້ກໍອີ່ມ ບາງມື້ກໍບໍ່ອີ່ມ ເຮືອນນອນກໍບໍ່ມີ. ກັບມາຊະລູກເອີຍ ມາເຮັດບຸນໃຫ້ທານເອົາ ວ່າຊັ້ນ. ພໍ່ ຄັນເຈົ້າຟັງຄວາມອາດຕະມາຫັ້ນນະ ຄັນທຸກເຮງຍ້ອນຊັບນີ້ ໃຫ້ເຈົ້າເອົາໃສ່ກຽນເດີ ແລ້ວໄປຖິ້ມລົງແມ່ນ້ຳຄົງຄາຊະເດີ. ຍ້ອນຫຍັງ? ເຈົ້າຈະບໍ່ລຳບາກເພາະການຮັກສາມັນ. ຊຸມື້ນີ້ເນາະ ເຮົາບໍ່ໄດ້ທຸກຍ້ອນມີດຽວນີ້ ຂໍອະໄພ ເຮົາບໍ່ໄດ້ທຸກຍ້ອນບໍ່ມີ ດຽວນີ້ເຮົາທຸກຍ້ອນມີ. ມີແລ້ວມັນລຳບາກໃນການຮັກສາ ຢ້ານຄົນລັກຄົນຂະໂມຍ ຢ້ານເສຍຫາຍ ຢ້ານນີ້ຢ້ານນັ້ນ ແຮ່ງມີຫຼາຍເທົ່າໃດກໍແຮ່ງທຸກ ທຸກຢ້ານເສຍຫາຍ. ລາວກໍເລີຍບອກພໍ່ບອກແມ່ລາວວ່າ ຄັນເຈົ້າຟັງຄວາມຂ້ອຍຫັ້ນນະ ຄັນບໍ່ຢາກທຸກລະ ເອົາໃສ່ກຽນແກ່ໄປຖິ້ມລົງແມ່ນ້ຳຄົງຄາຫັ້ນຊະ ມັນຈະບໍ່ທຸກເພາະຊັບເຫຼົ່ານີ້ອີກ ເພິ່ນວ່າ. ຕົກລົງເຈົ້າຊິຖວາຍອາຫານຂ້ອຍຫຼືບໍ່ຖວາຍ? ລາວກໍຖາມເດ້ບັດນີ້ເນາະ. ຄັນຊິຖວາຍລະກ່ຽວຖວາຍເດ້ ວ່າຊັ້ນ. ກໍຖວາຍຫັ້ນແຫຼະ ຖວາຍອາຫານໄປ. ລາວກໍໄປສັນ ສັນແລ້ວຮຽບຮ້ອຍ ພໍ່ເພິ່ນກໍເອີ້ນເມຍອອກມາເດ້ບັດນີ້ ມາ ມາອີ່ຫຼ້າ ມາປະເລົາປະໂລມຜົວເຈົ້າໃຫ້ສິກໃຫ້ໄດ້ມື້ນີ້. ຍ່າງອອກໄປແຫຼະ ພະລັດຖະບານກໍເອີ້ນວ່າ ນ້ອງສາວ. ທຳມະດາບໍ່ເອີ້ນຈັກເທື່ອນະ ເອີ້ນເມຍນີ້ຮັກຫຼາຍ. ໃນມື້ນັ້ນໄປເອີ້ນເມຍວ່ານ້ອງສາວ. ທຳມະດາພະນີ້ເອີ້ນແມ່ອອກຕ້ອງເອີ້ນວ່ານ້ອງສາວ ຈະເຖົ້າຈະໜຸ່ມກໍຕາມ ເຂົາຈະເອີ້ນແມ່ອອກວ່ານ້ອງສາວເນາະ. ເມຍນີ້ກໍເລີຍໄຫ້ຂຶ້ນ ອ້າຍລັດຖະບານເອີຍ ເຈົ້າຊັງຂ້ອຍປານນັ້ນ ເພິ່ນວ່າ ເທວະດາຕົນໃດເດ້ດຶງໃຈເຈົ້າໃຫ້ເຈົ້າຢູ່ຫັ້ນນະ ໃຫ້ເຈົ້າບໍ່ຍອມສິກຂາລາເພດນີ້ ຍ້ອນເທວະດາຕົນໃດ ບອກຂ້ອຍເບິ່ງດູ. ພະລັດຖະບານກໍບອກວ່າ ແມ່ອອກ ນ້ອງສາວ ອາດຕະມາບໍ່ໄດ້ບວດເພາະເທວະດາຕົນໃດຕົນໜຶ່ງ ບໍ່ໄດ້ຢາກໄດ້ລູກໄດ້ເມຍແລ້ວບວດ ບໍ່ແມ່ນ. ອາດຕະມາບໍ່ໄດ້ບວດແບບນັ້ນ ອາດຕະມາບວດເພື່ອຄວາມພົ້ນທຸກ ເພິ່ນວ່າ. ເວົ້າແລ້ວຮຽບຮ້ອຍ ພໍ່ລາວກຳລັງຕຽມເດ້ ຕຽມນັກມວຍປ້ຳຊິມາຈັບລາວສິກ ລາວກໍຈະເລີນຊານ ຈະເລີນອະພິນຍາ ເຫາະອອກໄປທາງຈອມຫຼັງຄາເຮືອນ ອອກໄປພັກຜ່ອນຢູ່ທີ່ສວນຂອງພະເຈົ້າໂກລະພະຍະ. ພະເຈົ້າໂກລະພະຍະກໍເລີຍສັ່ງໃຫ້ຄົນໃຊ້ ໃຫ້ຄົນເຝົ້າສວນນີ້ບອກວ່າ ໄປຕຽມສວນເດີ ມື້ນີ້ຂ້ອຍຊິໄປທ່ຽວ ຊິໄປເບິ່ງສວນ. ປາກົດວ່າຄົນເຝົ້າສວນກໍໄປເຫັນພະລັດຖະບານກຳລັງນັ່ງເຂົ້າສະມາທິຢູ່ ຟ້າວກັບໄປບອກພະລາຊາວ່າ ຂ້າແຕ່ມະຫາລາດເຈົ້າ ທ່ານລັດຖະບານທີ່ມະຫາລາດເຈົ້າເວົ້າເຖິງລາວດຸໆນີ້ນະ ຂ້ານ້ອຍ ຕອນນີ້ລາວມາຢູ່ສວນທ່ານແລ້ວ ວ່າຊັ້ນ. ພະລາຊານີ້ງຶດນະ ງຶດເຮງວ່າຄົນໜຸ່ມໆແບບນີ້ ໜ້າຕາກໍດີ ລູກຄົນລວຍ ມີພີ່ນ້ອງປ້ອງປາຍຫຼາຍ ສຸຂະພາບພະລານາໄມສົມບູນແບບນີ້ ເປັນຫຍັງຄືໜີອອກບວດນີ້ນະ? ລາວກໍເລີຍສັນລະເສີນ ໄປໃສລາວກໍສັນລະເສີນໃຫ້ອາມາດລາຊະບໍລິພານລາວຟັງຫັ້ນນະ. ປາກົດວ່າພວກອາມາດລາຊະບໍລິພານໄດ້ຍິນເລື້ອຍໆ ໄດ້ຍິນພະລາຊາຈົ່ມ. ມື້ນັ້ນກໍເລີຍໄປເຫັນພະລັດຖະບານມາສວນ ກໍຟ້າວໄປຫາ ບອກວ່າ ທ່ານພະລັດຖະບານທີ່ ມະຫາລາດເຈົ້າເວົ້າເຖິງດຸໆ ຕອນນີ້ມາຢູ່ສວນນັ້ນແຫຼະ ບໍ່ຫຼາຍເລື່ອງພະລາຊານີ້ກໍໄດ້ ໄປຕອນນີ້ເລີຍວ່າຊັ້ນ. ອອກໄປ ພໍໄປຮອດກໍເຂົ້າໄປກາບ ກາບແລ້ວກໍນັ່ງ ລາວກໍເຊີນພະລັດຖະບານໃຫ້ໄປນັ່ງເທິງແທ່ນທີ່ເຂົາຈັດໃຫ້ລາວຫັ້ນນະ. ພະລັດຖະບານກໍບອກ ໄດ້ແລ້ວ ອາດຕະມາໄດ້ແລ້ວ ບ່ອນນັ່ງເໝາະສົມແລ້ວ. ກໍເລີຍຖາມ ທ່ານລັດຖະບານ ທຳມະດາແລ້ວຄົນອອກບວດນີ້ນະ ໜຶ່ງ ຄືຈົນຊັບ ແລະອອກບວດ, ສອງ ສຸຂະພາບພາລານາໄມບໍ່ດີແລ້ວ ເປັນໂລກໄພໄຂ້ເຈັບແລ້ວອອກບວດ, ສີ່ ແກ່ເຖົ້າ ຂໍອະໄພ ສາມ ແກ່ເຖົ້າເນາະ ແກ່ເຖົ້າແລ້ວກໍອອກບວດ, ຫ້າ ຂໍອະໄພ ສີ່ ວ່າບໍ່ຊິອອກສີ່ຫ້າບໍ່ມື້ນີ້ ຜູ້ເຈົ້າຟັງກໍຈອບຢູ່ໄດ້ເດ້ ກໍຄືເສື່ອມຍາດເນາະ. ມີສີ່ຢ່າງນີ້ຄົນອອກບວດນະ ຊັບສົມບັດພິນາດຈິບຫາຍແດ່ ຕົນເອງເຈັບປ່ວຍແດ່ ຫຼືວ່າແກ່ເຖົ້າແດ່ ຫຼືວ່າຍາດພີ່ນ້ອງລົ້ມຫາຍຕາຍຈາກໜີປະໝົດເດ້ ຈັ່ງອອກບວດວ່າຊັ້ນ. ທຳມະດາແລ້ວຄົນບາງຄົນນີ້ນະ ຫາເງິນຫາຄຳບໍ່ໄດ້ແລ້ວ ຊິເຮັດເງິນຄຳທີ່ມີຢູ່ໃຫ້ຈະເລີນກວ່າຫັ້ນກໍບໍ່ໄດ້ແລ້ວ ກໍໂອ້ຍ ອອກບວດຊະ ແບບນີ້ກໍມີ ເພິ່ນວ່າ. ບາງຄົນນີ້ເຈັບເປັນເອັນອຸ່ນ ຈະສະແຫວງຫາຊັບມາລ້ຽງຕົນເອງບໍ່ໄດ້ແລ້ວ ອອກບວດຊະ. ບາງຄົນ ໂອ້ຍ ແກ່ເຖົ້າຊະລາແລ້ວ ເຮັດຄືຄົນໜຸ່ມບໍ່ໄດ້ແລ້ວ ໄປສະແຫວງຫາຊັບສົມບັດຫັ້ນນະ ເຮັດສົມບັດທີ່ມີໃຫ້ຈະເລີນຂຶ້ນກໍບໍ່ໄດ້ ຈະສະແຫວງຫາຊັບສົມບັດທີ່ຍັງບໍ່ມີໃຫ້ມັນມີກໍບໍ່ໄດ້ ຢ່າແລ້ວ ບວດດີກວ່າ. ແຕ່ບາງຄົນນີ້ນະ ພີ່ນ້ອງປ້ອງປາຍລົ້ມຫາຍຕາຍຈາກໄປ ແຕ່ກ່ອນມີພີ່ນ້ອງປ້ອງປາຍຫຼາຍ ຫາຊັບກໍງ່າຍ ແຕ່ດຽວນີ້ນີ້ ພີ່ນ້ອງປ້ອງປາຍບໍ່ມີແລ້ວ ກໍເລີຍອອກບວດຊະ. ແຕ່ວ່າທ່ານພະລັດຖະບານນີ້ນະ ເປັນລູກຂອງເສດຖີໃນເມືອງນີ້ ມັ່ງຄັ່ງລ່ຳລວຍບໍ່ມີຜູ້ໃດທໍ່. ອີກຢ່າງໜຶ່ງ ທ່ານພະລັດຖະບານນີ້ນະ ເປັນຄົນຍັງໜຸ່ມຍັງແໜ້ນ ຜົມດຳສະໜິດ ໄຟທາດຍັງສົມບູນວ່າຊັ້ນ. ທ່ານລັດຖະບານກໍຍັງບໍ່ໄດ້ແກ່ບໍ່ໄດ້ເຖົ້າອີ່ຫຍັງ ຍັງເປັນຜູ້ທີ່ມີໄວທີ່ຍັງບໍ່ຄັນແກ່ເຖົ້າ ແລະ ຍາຕິກາວົງສາຂອງທ່ານລັດຖະບານທົ່ວບ້ານທົ່ວເມືອງນີ້ ເປັນຫຍັງທ່ານພະລັດຖະບານຈຶ່ງອອກບວດ? ເພິ່ນໄປຖາມເນາະ. ທ່ານພະລັດຖະບານກໍເລີຍບອກວ່າ ມະຫາລາດ ອາດຕະມານີ້ນະ ບໍ່ໄດ້ອອກບວດຍ້ອນບໍ່ມີຊັບ ຍ້ອນເຈັບເປັນເອັນອຸ່ນ ຍ້ອນແກ່ເຖົ້າ ຫຼື ຍ້ອນບໍ່ມີຍາດດອກ. ແຕ່ອາດຕະມາໄດ້ຟັງທຳທີ່ພະຜູ້ມີພະພາກເຈົ້າພະອົງນັ້ນ ຜູ້ຕັດສະຮູ້ແລ້ວ ຮູ້ແຈ້ງແລ້ວ ມາສະແດງວ່າ ໂລກອັນຊະລານຳໄປບໍ່ຢັ້ງຢືນ. ໂລກບໍ່ມີທີ່ຕ້ານທານ ບໍ່ເປັນໃຫຍ່ສະເພາະຕົນ. ໂລກບໍ່ມີອີ່ຫຍັງເປັນຂອງຂອງຕົນ, ຈຳຕ້ອງລະສິ່ງທັງປວງໄປ. ແລະ ໂລກຄືໝູ່ສັດນີ້ນະ ບົກຜ່ອງຢູ່ເນືອງໆ, ບໍ່ຮູ້ຈັກອີ່ມ, ເປັນທາດຂອງຕັນຫາ. ເພິ່ນວ່າ ອາດຕະມາພາບໄດ້ຟັງທຳສີ່ຂໍ້ນີ້ແຫຼະ ຮູ້ແຈ້ງຕາມແລ້ວ ກໍເລີຍອອກບວດ ໄດ້ຮູ້ໄດ້ເຫັນແລ້ວວ່າຊັ້ນ. ຂໍ້ທີໜຶ່ງແມ່ນຫຍັງ? ຂໍ້ທີໜຶ່ງນີ້ ໂລກຄືສັດໂລກ ຄືມະນຸດພວກເຮົານີ້ນະ ອັນຄວາມແກ່ຊະລາຊາກນຳໄປບໍ່ຢັ້ງຢືນດອກ, ສຸດທ້າຍກໍຕາຍ. ແຕ່ກ່ອນເປັນແບບນີ້ບໍ່? ດຽວນີ້ 40 ປາຍແລ້ວ ບອກແລ້ວ ແຕ່ມັນຈະ 50 ໄດ້ບໍ່ນະ? 60 70 ໄປໜ້າ ແລ້ວມັນຈະບໍ່ຢູ່ເກົ່າ. ແຕ່ກ່ອນບໍ່ເປັນແບບນີ້ເດ້. ໄປໃສມາໃສກໍ ໂອ້ຍ ງ່າຍແມ່ນບໍ່? ດຽວນີ້ລຸກຕ້ອງໄດ້ເລີ່ມແລ້ວເນາະ, ເລີ່ມມີທ່າໃໝ່ແລ້ວ ເຈັບຫຼັງເຈັບແອວໄປໝົດນີ້. ນີ້ແຫຼະຄວາມແກ່ຊະລາມັນຄອບງຳເຮົາ. ພະພຸດທະເຈົ້າເລີຍບອກວ່າ ພະລັດຖະບານກໍເລີຍບອກວ່າ ພະພຸດທະເຈົ້າສະແດງທຳໄວ້ວ່າ ໂລກນີ້ຄືສັດໂລກນີ້ ອັນຄວາມແກ່ຊະລາຊັກນຳໄປບໍ່ຢັ້ງຢືນ. ແກ່ເຂົ້າ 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 ແຕ່ມັນບໍ່ໝົດສ່ຳນີ້ເດ້. ມັນຍັງຊິແກ່ອີກ ແກ່ອີກ ແກ່ອີກ ເລື້ອຍໆໄປ. ສຸດທ້າຍລຸກບໍ່ຂຶ້ນແຫຼະ ໄປບໍ່ໄດ້ ຫຍ້ຳເຂົ້າກໍຍັງບໍ່ໄດ້ ສຸດທ້າຍ ແລ້ວກໍຕາຍໃນທີ່ສຸດ. ອັນນີ້ເປັນຄວາມຈິງ ມີຜູ້ໃດປະຕິເສດໄດ້ບໍ່? ມີບໍ່ຜູ້ທີ່ຈະບໍ່ເຖົ້າຫັ້ນນະ? ໂອ້ຍ ບໍ່ມີດອກ ເຖົ້າໝົດເນາະ. ຂໍ້ທີສອງນີ້ແຫຼະ ໂລກບໍ່ມີທີ່ຕ້ານທານ ບໍ່ເປັນໃຫຍ່ສະເພາະຕົນ. ມີບໍ່ຄົນມາບອກ ເຊົາຊາ ມາແບ່ງໃຫ້ຂ້ອຍນຳ ອັນໂລກໄພໄຂ້ເຈັບເຈົ້າຫັ້ນນະ ມີບໍ່? ບໍ່ມີເນາະ. ເຮົາກໍຄືກັນ ຢາກເອົາໂລກໄພໄຂ້ເຈັບແບ່ງເບົາ ເຫັນລູກເຕົ້າ ເຫັນເພື່ອນມິດສະຫາຍເຈັບປ່ວຍ ຢາກແບ່ງເບົາເຂົາ ກໍແບ່ງບໍ່ໄດ້ອີກແຫຼະ. ບໍ່ມີຜູ້ໃດຕ້ານທານຄວາມເຈັບປ່ວຍ ຄວາມ ຕາຍເປັນຕົ້ນໃຫ້ກັນໄດ້ເລີຍ. ເຮົາກໍເປັນຂອງເຮົາ ເຂົາກໍເປັນຂອງເຂົາ ບໍ່ມີຜູ້ໃດຕ້ານທານໃຫ້ກັນໄດ້. ພະລັດຖະບານກໍເລີຍບອກວ່າ ພະພຸດທະເຈົ້າຕັດໄວ້ແບບນີ້ວ່າ ໂລກນີ້ຄືສັດໂລກບໍ່ມີທີ່ຕ້ານທານ ບໍ່ເປັນໃຫຍ່ສະເພາະຕົນ. ແມ້ແຕ່ຕົນຂອງຕົນກໍຍັງບໍ່ເປັນໃຫຍ່ນະດຽວນີ້. ຕົນເອງບໍ່ຢາກໃຫ້ຕົວເອງເຈັບ ມັນກໍຕ້ອງເຈັບ ແມ່ນບໍ່? ບໍ່ຢາກໃຫ້ຕົນເອງປ່ຽນແປງ ບໍ່ຢາກໃຫ້ຕົວເອງລົ້ມຕາຍ ມັນກໍຕ້ອງເປັນ ມັນບໍ່ສາມາດບັງຄັບບັນຊາອີ່ຫຍັງໄດ້. ເພິ່ນເລີຍບອກວ່າ ສັດໂລກນີ້ບໍ່ມີອີ່ຫຍັງເປັນຂອງຂອງຕົນ ແລະ ບໍ່ມີທີ່ຕ້ານທານ ບໍ່ເປັນໃຫຍ່ສະເພາະຕົນ. ຂໍ້ທີສາມນີ້ລະ ໂລກບໍ່ມີອີ່ຫຍັງເປັນຂອງຂອງຕົນ ຈຳຕ້ອງລະຖິ້ມສິ່ງທັງປວງໄປ. ອີ່ຫຍັງແດ່ທີ່ຈະເປັນຂອງຂອງເຮົາ? ຊັບສົມບັດບໍ່ມີຂອງເຮົາ, ເຮືອນຊານລານແປ້ນບໍ່ມີຂອງເຮົາ ແມ່ນບໍ່? ຊັບສົມບັດ ເຮືອນຊານລານແປ້ນ ແມ້ແຕ່ສາມີພັນລະຍາ ແມ້ແຕ່ອະໄວຍະວະໃນພາຍໃນຂອງພວກເຮົາ ຖິ້ມເບິດ ຖິ້ມເບິດເລີຍ. ທີ່ດິນຕອນນີ້ແຕ່ກ່ອນເປັນຂອງໃຜ? ບໍ່ຮູ້ຊ້ຳເນາະ. ເຈົ້າຂອງເກົ່າຍັງຢູ່ບໍ່? ບໍ່ຢູ່ຈັກຄົນເລີຍ. ເປັນຫຍັງ? ຖິ້ມໝົດນະ. ທີ່ຫວງແຫນເອົາແທ້ເອົາວ່າ ບາງເທື່ອຕ້ອງຂ້າຄົນອື່ນພຸ້ນນະ ເພື່ອດິນຕອນນີ້ ແມ່ນບໍ່? ບາງເທື່ອຕ້ອງບຽດບຽນເຂົາ ຕ້ອງທຸບຕ້ອງຕີເຂົາ ຕ້ອງເອົາລັດເອົາປຽບເຂົານານາປະການ ເພື່ອໃຫ້ໄດ້ດິນດອນຕອນຫຍ້າຕອນນີ້. ແຕ່ສຸດທ້າຍເດ ໄປແລ້ວເຈົ້າຂອງເກົ່າ ກໍມີເຈົ້າຂອງໃໝ່ໄປເລື້ອຍ ໄປເລື້ອຍ ໄປເລື້ອຍ ແລະ ມັນຈະປ່ຽນໄປເລື້ອຍແບບນີ້. ພະພຸດທະເຈົ້າກໍເລີຍບອກວ່າ ບໍ່ມີອີ່ຫຍັງເປັນຂອງຂອງຕົນ ຕ້ອງຖິ້ມໄປໝົດເລີຍ ຊັບສົມບັດພັດສະຖານ ເຮືອນຊານລານແປ້ນ ໂດຍທີ່ສຸດແມ້ແຕ່ຫູຕາ ແຂນຂາຂອງເຮົານີ້ ເຮົາກໍຕ້ອງຖິ້ມໄປເບິດ. ບໍ່ມີອີ່ຫຍັງເປັນຂອງຂອງເຮົາແທ້ຈັກຢ່າງເລີຍ. ມາຢືມເຂົາໃຊ້ ມາຢືມລົດແລນຄຣູເຊີ ແລນໂລເວີໃຊ້ຕອນນີ້ ມາຢືມເຮືອນເຂົາຢູ່ ແມ່ນບໍ່? ມາຢືມເສື້ອຜ້າອາພອນເຂົານຸ່ງເຂົາຖື ມາຢືມເຄື່ອງໃຊ້ໄມ້ສອຍຕ່າງໆ ເພື່ອທີ່ຈະອຳນວຍຄວາມສະດວກ ຈົນຮອດມື້ຕາຍຊື່ໆ. ແຕ່ລະຫວ່າງແຕ່ຕອນທີ່ເຮົາມາເກີດ ແລະ ເຮົາຕາຍນີ້ ມາສັ່ງສົມອີ່ຫຍັງແດ່? ຄັນສັ່ງສົມຄວາມດີເອົາໄວ້ ອະນາຄົດກໍຈະສະດວກໜ້ອຍໜຶ່ງໃນການດຳເນີນຊີວິດນັ້ນ. ຄັນມາສັ່ງສົມຄວາມບໍ່ດີເອົາໄວ້ເດລະ ສຸດທ້າຍພິນາດໝົດ. ເອົາແຫຼະ ປັດຈຸບັນນີ້ເຈົ້າອາດຈະໄດ້ດີມີສຸກເດ້ ເຈົ້າເຮັດສິ່ງທີ່ບໍ່ດີຫັ້ນນະ ແຕ່ອະນາຄົດພິນາດ ອະນາຄົດພິນາດ. ສະນັ້ນ ພະພຸດທະເຈົ້າກໍເລີຍເຕືອນໄວ້ວ່າ ໂລກນີ້ເດີ ບໍ່ມີອີ່ຫຍັງເປັນຂອງຂອງຕົນເດີ ຕ້ອງຖິ້ມໄປເບິດທຸກສິ່ງທຸກຢ່າງເດີ. ໃຫ້ເຈົ້າຄິດແບບນີ້ ອາດຕະມາໄດ້ມັກເວົ້າກັນນີ້ ໃຫ້ຄິດວ່ານີ້ເປັນຂອງໃຊ້ ບໍ່ແມ່ນຂອງສັນ. ຂອງໃຊ້ຄືໃຊ້ມັນ. ຄັນຂອງສັນ ຂອງຂ້ອຍ ຂອງຂ້ອຍນີ້ ຈັ່ງໃດກໍທຸກ. ຂອງຂ້ອຍເສຍຫາຍ ຂອງຂ້ອຍພິນາດ ຄົນອື່ນແຍ່ງຊິງໄປ ເຂົາສໍ້ໂກງຂ້ອຍໄປ ພິນາດໝົດເລີຍ. ທຸກໃຈ ທຸກໃຈແລ້ວມັນຕ້ອງສະແຫວງຫາວິທີຮັກສາ ແລ້ວຈະຕ້ອງມີການເຂັ່ນຂ້າ ມີການສໍ້ໂກງ ມີການບຽດບຽນຕາມມາໝົດເລີຍ. ແຕ່ຄັນເຮົາຄິດວ່າ ຂ້ອຍມາເພື່ອໃຊ້ມັນ ຂ້ອຍຕ້ອງໄດ້ຄວາມສຸກຈາກມັນ ແມ້ສິ່ງທີ່ຂ້ອຍມີໃນປັດຈຸບັນນີ້ ລົດລາງພາຫະນະ ເຮືອນຊານລານແປ້ນ ຊັບສົມບັດພັດສະຖານ ຊື່ສຽງກຽດຕິຍົດກໍຕາມ ຂ້ອຍຕ້ອງໄດ້ປະໂຫຍດສຸກຈາກມັນ. ຂ້ອຍຕ້ອງໃຊ້ມັນນີ້ລ້ຽງດູຂ້ອຍໃຫ້ມີຄວາມສຸກ, ລ້ຽງດູພໍ່ແມ່ຂ້ອຍໃຫ້ມີຄວາມສຸກ, ລ້ຽງດູບຸດພັນລະຍາ ທາດກຳມະກອນ ຄົນຮັບໃຊ້ ມິດສະຫາຍຂ້ອຍໃຫ້ມີຄວາມສຸກ. ຂ້ອຍຕ້ອງໃຊ້ສິ່ງທີ່ຂ້ອຍມີປ້ອງກັນອັນຕະລາຍ. ຂ້ອຍຕ້ອງໃຊ້ສິ່ງທີ່ຂ້ອຍມີນີ້ເຮັດບຸນສຸນທະລະທານເອົາໄວ້ເພື່ອອະນາຄົດ, ເພາະຂ້ອຍຍັງບໍ່ບັນລຸມັກຜົນນິບພານ, ຂ້ອຍຕ້ອງເກີດອີກແນ່ນອນ. ຕ້ອງຄິດແບບນີ້ເນາະ. ຄັນເກີດອີກເດ, ຄັນເຈົ້າບຸນບໍ່ດີ ຈັ່ງໃດເຈົ້າກໍລຳບາກ. ຄັນເຈົ້າບຸນດີ ເອົ້າ ເຖິງຈະເກີດອີກກໍໄຄແດ່ ໄຄແດ່ ເຫັນບໍ່? ຄັນບຸນບໍ່ດີນີ້ ໂອ້ຍ ເກີດມາກໍລຳບາກ. ອາດຕະມາຍັງມັກຄຳເວົ້າຜູ້ເຖົ້າເພິ່ນເວົ້າເດ້ ຄັນຊິທ່ຽວທາງເວິ້ງ ໃຫ້ຫາຮົ່ມບັງຫົວແດ່ເດີ. ຄັນຊິທ່ຽວທາງໄກ ໄຖ່ຖົງໃຫ້ມີພ້ອມ. ຄັນຊິໄປທາງໜ້າ ໃຫ້ຫາຖິ້ງບັ້ງໃຫຍ່ ໃສ່ນ້ຳໄວ້ເຕັມບັ້ງສາແລ້ວຈັ່ງຄ່ອຍໄປ. ບັ້ງຖິ້ງນັ້ນວ່າໄວ້ ບັ້ງໃຫຍ່ຄືໂຕເຮົາ ອັນວັດຕະສົງສານນັ້ນໃຫຍ່ຍາວຂາວເຍີ້ນ. ກອງບຸນສ້າງກຸສົນແຫ່ໃຫ້ຄິດຫາ ທາງໜ້າພຸ້ນຫາກຍັງກວ້າງກວ່າຫຼັງ. ສິນນັ້ນເປັນຮົ່ມກັ້ນຄັນຍຸໃຫຍ່ບັງຫົວ, ທານນັ້ນເປັນສະບຽງໄຖ່ຖົງໃຫ້ມີພ້ອມ. ເຖິງຊິໄກຍາວເຍີ້ນ ພາວະນາຕັກນ້ຳໃສ່, ໄກປານໃດກໍບໍ່ຢ້ານ, ຖິ້ງບັ້ງໄດ້ຕື່ມເຕັມພີ່ນ້ອງເອີຍ. ເພິ່ນເວົ້ານີ້ມີເນື້ອໃນທີ່ສຳຄັນຫຼາຍເນາະ. ຄັນຊິທ່ຽວທາງເວິ້ງ ຫາຮົ່ມບັງຫົວໄດ້ແມ້. ຄັນບໍ່ມີຄັນຮົ່ມແລ້ວເປັນຈັ່ງໃດ? ນີ້ແຫຼະ ແດດມັນຮ້ອນ ແມ່ນບໍ່? ມັນຮ້ອນ ຮ້ອນນີ້ສະບາຍບໍ່? ຄັນມີຄັນຮົ່ມມາໜ້ອຍໜຶ່ງເດ ສະບາຍຂຶ້ນ. ນີ້ໃຫ້ຫາຄັນຮົ່ມບັງຫົວ. ຄັນຊິທ່ຽວທາງໄກ ໄຖ່ຖົງໃຫ້ມີພ້ອມ. ມີເງິນແຫ່ຖົງແລ້ວບໍ່? ມີເຂົ້າມີນ້ຳແຫ່ຖົງແລ້ວບໍ່? ຄັນທ່ຽວທາງໄກ ບໍ່ມີເຂົ້າບໍ່ມີນ້ຳ ລຳບາກບໍ່? ລຳບາກເດ້ ລຳບາກ. ໄຖ່ຖົງໃຫ້ມີພ້ອມ. ຄັນຊິໄປທາງໜ້າ ໃຫ້ຫາທິ່ງບັ້ງໃຫຍ່ ໃສ່ນ້ຳໄວ້ເຕັມບັ້ງສາແລ້ວຈັ່ງຄ່ອຍໄປ. ຄັນບໍ່ມີນ້ຳກິນນີ້ແຮງກວ່ານີ້ເດ້. ຄືຄູບາອາຈານນີ້ນະ ສັນເຂົ້າຄາບດຽວຕອນແລງອົດໄດ້ ເຂົ້ານີ້ບໍ່ມີບັນຫາດອກ. ແຕ່ຄັນນ້ຳບໍ່ມີເດ ເລີ່ມຢາກຮ້າຍແລ້ວເດ້ ເລີ່ມຫງຸດຫງິດລຳຄານແລ້ວເດ້ ແມ່ນບໍ່? ທິດພະໄປໃສ? ພໍ່ອອກຮຽງຢູ່ໃສ? ຄືບໍ່ມາຈັກເທື່ອ? ລົດນ້ຳຢູ່ໃສ? ເຫັນບໍ່? ມັນຮ້ອນມັນເມື່ອຍເນາະ. ນີ້ມັນທຸກອະ. ເພິ່ນກໍເລີຍບອກວ່າ ໃສ່ນ້ຳໄວ້ເຕັມບັ້ງສາແລ້ວຈັ່ງຄ່ອຍໄປ. ບັ້ງທິ່ງນັ້ນວ່າໄວ້ບັ້ງໃຫຍ່ຄືໂຕເຮົາ. ເຮົານີ້ປຽບສະເໝືອນກັບບັ້ງທິ່ງ ປຽບສະເໝືອນກັບບັ້ງທິ່ງພວກນີ້. ອັນວັດຕະສົງສານນັ້ນໃຫຍ່ຍາວຂາວຍືດ. ວັດຕະສົງສານເໝືອນກັບທາງຍາວໄກ ເໝືອນກັບທາງເວິ້ງທີ່ມັນບໍ່ມີຕົ້ນໄມ້. ກອງບຸນສ້າງກຸສົນແຫ່ໃຫ້ຄິດຫານີ້ເດີ ຄິດຫຳເອົາໄວ້ເດ້. ຄິດຫາມັນໄວ້ເດ້ ກອງບຸນສ້າງນີ້ນະ. ສິນນັ້ນເປັນຮົ່ມກັ້ງ ຄັນຍຸງໃຫຍ່ບັງຫົວ. ສິນນີ້ປຽບສະເໝືອນກັບຄັນຮົ່ມ ຄັນຮົ່ມປ້ອງກັນແດດ ປ້ອງກັນຝົນ ບໍ່ໃຫ້ທຸກທໍລະມານຊັ້ນໃດ ສິນກໍປ້ອງກັນໃຫ້ເຮົາບໍ່ໃຫ້ໄປເກີດໃນນະລົກ ກຳເນີດເດຍລະສານ ເຜດອະສຸລະກາຍ ເຮັດໃຫ້ເຮົານີ້ເຊົາທຸກແດ່ຫຼາຍເຕີບ. ເອົາ ເກີດເປັນມະນຸດກັບເປັນສັດນະລົກນີ້ ອັນໃດທຸກກ່ອນກັນ? ສັດນະລົກທຸກກ່ອນແມ່ນບໍ່? ນີ້ເຮົາມາເປັນມະນຸດໄດ້ກໍເພາະສິນ. ສິນຈຶ່ງປຽບສະເໝືອນກັບຄັນຮົ່ມກັ້ງ ຄັນຍຸງໃຫຍ່ບັງຫົວ. ທານນັ້ນເປັນສະບຽງໄຖ່ຖົງໃຫ້ມີພ້ອມ. ທານນີ້ເໝືອນກັບອາຫານ ເໝືອນກັບເງິນຄຳກຳແກ້ວທີ່ແຫ່ເຮົາໄປ. ສະບາຍໃຈເນາະ. ສະບາຍໃຈບໍ່ ຄັນມີອາຫານຫວານຄາວ? ເດີນທາງໄກປານໃດກໍສະບາຍ ມີເງິນຄຳຢູ່ໃນກະເປົາແລ້ວນີ້ນະ ມີຮ້ານຄ້າໃຫ້ຊື້ໃຫ້ຂາຍຢູ່ຫັ້ນນະ ມັນກໍສະບາຍ ບໍ່ລຳບາກອີ່ຫຍັງ ບໍ່ໄດ້ເດືອດຮ້ອນ ແມ່ນບໍ່? ເພິ່ນກໍເລີຍບອກວ່າ ທານນັ້ນເປັນສະບຽງໄຖ່ຖົງໃຫ້ມີພ້ອມ ເຖິງຊິໄກຍາວຍືນ ພາວະນາຕັກນ້ຳໃສ່ໄກປານໃດກໍບໍ່ຢ້ານ ທິ່ງບັ້ງໄດ້ຕື່ມເຕັມ. ຄັນທານກໍມີ ສິນກໍມີ ພາວະນາກໍມີ ເກີດມາຊາດໃດກໍເປັນມະນຸດເປັນເທວະດາ ໄດ້ສະເຫວີຍສຸກຢູ່ ເພາະວ່າຕົວເອງໃຫ້ທານມາດີ ມັນກໍສະບາຍ. ແຕ່ວ່າຍັງເມື່ອຍບໍ່? ຄັນຍັງເດີນທາງຍັງເມື່ອຍບໍ່? ເມື່ອຍເດ້ເນາະ. ມີເງິນນີ້ເມື່ອຍບໍ່? ເມື່ອຍ. ມີເຂົ້າມີນ້ຳກໍຍັງເມື່ອຍແມ່ນບໍ່? ນີ້ແຫຼະກໍຄືເກີດແກ່ເຈັບຕາຍ ມັນກໍຕ້ອງປະສົບທັງສຸກທັງທຸກ ມັນປະຕິເສດບໍ່ໄດ້. ເຈົ້າລວຍປານໃດມັນກໍຕ້ອງຍັງທຸກຢູ່ຫັ້ນນະ. ແຂງແຮງປານໃດມັນກໍຕ້ອງຍັງທຸກ, ມີຍົດຖາບັນດາສັກສູງໆປານໃດມັນກໍຕ້ອງຍັງທຸກຢູ່. ເພາະການເກີດມັນຊັກນຳຫຍັງມາ? ມັນນຳຫຍັງມາຄວາມເກີດນີ້? ຄວາມແກ່ຊະລາ, ນຳຄວາມເຈັບໄຂ້ໄດ້ປ່ວຍແມ່ນບໍ່? ເຈັບໄຂ້ໄດ້ປ່ວຍເປັນໃດ? ພວກຫຼານສະບາຍບໍ່ຕອນນີ້? ເງິນເຕັມກະເປົາຢູ່ແຕ່ ໂອ້ຍ ມັນເຈັບຫຼັງເຈັບແອວ ມັນກໍຍັງທຸກຢູ່ແມ່ນບໍ່? ແລະມັນຊັກນຳຄວາມພັດພາກມາບັດນີ້ ພັດພາກຈາກພໍ່ຈາກແມ່ ຈາກບຸດພັນລະຍາ ຈາກທາດກຳມະກອນຄົນຮັບໃຊ້ ຈາກຊັບສົມບັດນີ້ທຸກຫຼາຍເດ້. ມັນບໍ່ໄປຈາກເຮົາ ເຮົາກໍໄປຈາກມັນ ນີ້ມັນທຸກເນາະ. ຊັກນຳຫຍັງມາອີກ? ຊັກນຳສິ່ງທີ່ບໍ່ໜ້າພໍໃຈມາໃຫ້ເຮົາ. ບໍ່ຢາກເຫັນອັນນີ້ກໍຕ້ອງໄດ້ເຫັນ ທຸກ. ບໍ່ຢາກຟັງສຽງແບບນີ້ກໍຕ້ອງໄດ້ຟັງ, ບໍ່ຢາກຟັງເລື່ອງລາວນີ້ກໍຕ້ອງໄດ້ຟັງ, ບໍ່ຢາກໄດ້ກິ່ນນີ້ກໍຕ້ອງໄດ້ກິ່ນນີ້ ເປັນຕົ້ນນີ້ ມັນທຸກ ແມ່ນບໍ່? ຊັກນຳຄວາມຜິດຫວັງມາໃຫ້ເຮົາບັດນີ້. ໄອ້ພວກເຮົານີ້ຢູ່ດ້ວຍຄວາມຫວັງແມ່ນບໍ່? ຫວັງຢາກເປັນນີ້ ຢາກເປັນນັ້ນ ຢາກໄດ້ນີ້ ຢາກມີນັ້ນ ຢາກເຮັດແບບນີ້ ຢາກເຮັດແບບນັ້ນ ແລະຫວັງ 100 ມັນໄດ້ຈັກ 10 ໜຶ່ງ ຖືວ່າຫຼາຍແຮງແລ້ວ ອາດຕະມາວ່າເນາະ. ແຕ່ສ່ວນຫຼາຍມັນຜິດຫວັງຫັ້ນນະ, ຫວັງແລ້ວກໍຜິດຫວັງ ຫວັງແລ້ວກໍຜິດຫວັງ. ໂດຍສະເພາະສິ່ງທີ່ເຮົາຫວັງນັ້ນ ມັນເປັນສິ່ງທີ່ມັນສຳຄັນກັບເຮົາເດ້ຫັ້ນນະ, ມັນທຸກ. ບາງຄົນນີ້ຫວັງຢາກໃຫ້ຄົນນີ້ຮັກແພງ, ເຂົາດັນບໍ່ຮັກແພງ. ຫວັງຢາກໃຫ້ຄົນນີ້ຊື່ສັດຕໍ່ຕົນເອງ, ເຂົາດັນຫັກຫຼັງຕົວເອງ. ເປັນຈັ່ງໃດລະ? ເຈັບຊ້ຳນ້ຳໃຈແຮງບໍ່? ບ າງເທື່ອຕ້ອງຂ້າຕົວຕາຍ, ບາງເທື່ອຕ້ອງຂ້າເຂົາໃຫ້ຕາຍ, ເຫັນບໍ່? ບາງເທື່ອຕ້ອງປະຊົດຊີວິດ, ກິນເຫຼົ້າເມົາສຸລາ, ເຮັດອີ່ຫຍັງຕ່າງໆນານາ, ສຸດທ້າຍກະເຂົ້າເຖິງອະບາຍ ທຸກຄະຕິ ວິນິບາດ ນະລົກ ທຸກອີກ. ນີ້ແຫຼະໂທດເດີ, ໂທດຂອງການຍັງຕ້ອງເດີນທາງໃນສັງສາລະວັດນີ້. ແຕ່ໄຄກ່ອນຄົນທຸກຍາກບໍ່? ເກີດມາແລ້ວອະ ໄຄເນາະ, ໄຄກ່ອນສັດໃນອະບາຍ. ເພິ່ນກໍເລີຍເຕືອນເຮົາ, ບັ້ງທິງເໝືອນໂຕເຮົາ, ວັດຕະສົງສານວຽນຕາຍວຽນເກີດເໝືອນກັບຫົນທາງໄກ, ຜູ້ເດີນທາງກໍຄືເຮົາ. ທານເໝືອນກັບສະບຽງທາງ, ສິນເໝືອນກັບຄັນຮົ່ມ, ຖືຄັນຮົ່ມແດ່ເດີ. ສະບຽງທາງເອົາໄປນຳ, ມັນຊິບໍ່ລຳບາກນະ. ແບບນີ້ແຫຼະ. ສຸດທ້າຍເຮົາຖິ້ມໝົດເນາະ, ຖິ້ມໝົດ. ແຕ່ສຸດທ້າຍ, ຂໍ້ສຸດທ້າຍບັດນີ້ ພະລັດຖະບານບອກວ່າ ພະພຸດທະເຈົ້າຕັດໄວ້ວ່າ ໂລກນີ້ບົກຜ່ອງຢູ່ເນືອງໆ, ບໍ່ຮູ້ຈັກອີ່ມ, ເປັນທາດຂອງຕັນຫາ. ຢາກໄດ້ແລ້ວຢາກໄດ້ອີກ, ຄິດວ່າມັນຈະເຕັມແລ້ວ, ເອົາອັນນີ້ມາໃສ່ມັນຈະເຕັມ, ບໍ່ເຕັມ. ບາງເທື່ອບໍ່ໄດ້ນອນຫ້າມື້ກໍມີບາງຄົນ. ເພື່ອຢາກໃຫ້ມັນເຕັມ, ຢາກໃຫ້ໃຈຂອງຕົວເອງເຕັມ. ຄິດວ່າເອົາຊັບສ່ວນນີ້ມາຖົມຕົງນີ້ແລ້ວມັນຈະຫາຍບົກຜ່ອງ, ບໍ່ພໍ. ເອົາລົດຄັນນີ້, ເອົາເຮືອນຊານລານແປ້ນບ່ອນນີ້ມາຖົມ, ມັນບໍ່ພໍ. ແລະມັນຈະຕ້ອງການຍິ່ງໆຂຶ້ນໄປກວ່າຫັ້ນອີກ. ເພິ່ນກໍເລີຍບອກວ່າ ສັດໂລກ ຄືໝູ່ສັດນີ້ນະ ບໍ່ຮູ້ຈັກອີ່ມ, ບົກຜ່ອງຢູ່ເນືອງໆ, ເປັນທາດຂອງມັນ. ມັນໃຊ້ໃຫ້ໄປໃສແດ່? ໃຊ້ໃຫ້ໄປໃຕ້ຕ້ອງໄປໃຕ້, ໃຊ້ໃຫ້ໄປເໜືອຕ້ອງໄປເໜືອ, ໃຊ້ໃຫ້ຂຸດຂຸມລົງພື້ນດິນກໍຕ້ອງຂຸດ, ແມ່ນບໍ່? ໃຊ້ໃຫ້ຂຶ້ນຕົ້ນໄມ້ກໍຕ້ອງຂຶ້ນ, ໃຊ້ໃຫ້ດຳນ້ຳຢູ່ກາງມະຫາສະໝຸດກໍຕ້ອງໄປຕາມມັນ. ມັນສັ່ງເຮົາ, ເຮົາເລີຍຊື່ວ່າເປັນທາດຂອງມັນເນາະ. ແລະປາກົດວ່າເປັນທາດຂອງມັນມາດົນແລ້ວພ້ອມ. ດົນສ່ຳໃດລະ? ດົນຈົນນັບບໍ່ໄດ້ເລີຍ, ເປັນທາດຂອງຕັນຫານີ້. ເຮົາບົກຜ່ອງຢູ່ເລື້ອຍໆ, ບໍ່ຮູ້ຈັກອີ່ມຈັກເທື່ອ. ເນີ້ຍ ມັນບໍ່ມີມື້ອີ່ມເນາະ. ເພິ່ນບອກວ່າສາມຢ່າງເດີທີ່ບໍ່ເຄີຍອີ່ມ. ໜຶ່ງ ທະເລບໍ່ເຄີຍອີ່ມດ້ວຍນ້ຳ. ຝົນຕົກເປັນລ້ານປີມັນກໍບໍ່ເຕັມຈັກເທື່ອທະເລນີ້ແມ່ນບໍ່? ສອງ ໄຟບໍ່ເຄີຍອີ່ມດ້ວຍເຊື້ອໄຟ. ເຈົ້າຈະເອົາໄມ້ແຫ້ງໆນີ້ໄປຖິ້ມເຂົ້າໄຟດ້ວຍຫວັງວ່າມັນກິນອີ່ມແລ້ວມັນຈະເຊົາໄໝ້, ເປັນໄປໄດ້ບໍ່? ແຮ່ງຖິ້ມໃສ່ແຮ່ງໄໝ້, ແຮ່ງຖິ້ມໃສ່ແຮ່ງໄໝ້. ສາມ ຕັນຫາໃນໃຈຂອງຄົນເຮົາ. ຕັນຫາໃນໃຈ ຄວາມຢາກ ຄວາມຕ້ອງການໃນໃຈຂອງພວກເຮົານີ້ ມັນບໍ່ເຄີຍພໍອີ່ຫຼີ ຍາດໂຍມ. ໄດ້ສ່ຳນີ້ແລ້ວຕ້ອງການຕື່ມ, ໄດ້ສ່ຳນີ້ແລ້ວຕ້ອງການຕື່ມ. ສຸດໃຈແລ້ວ, ສ່ຳນີ້ມາສຸດໃຈແລ້ວ, ສຸດທ້າຍມັນບໍ່ສຸດ ແມ່ນບໍ່? ມັນທະຍານຢາກກ້າວກະໂດດເລີຍບັດນີ້, ທະວີຄູນຂຶ້ນໄປເລື້ອຍໆ. ຕາບໃດກໍຕາມ ທຳມະບໍ່ສະຖິດຢູ່ໃນໃຈຂອງພວກເຮົາ, ພວກເຮົາບໍ່ມີທາງຈະມີຄວາມສຸກໄດ້ ເພາະການບໍ່ພໍນີ້ນະ. ສະນັ້ນພວກເຮົາກໍເລີຍຈຳເປັນຕ້ອງມີທຳມະ. ຄັນມີທຳມະແລ້ວ ເຂົ້າໃຈທຳມະແລ້ວ ໄດ້ກໍເອົາ, ບໍ່ໄດ້ກໍເຮັດໄດ້ດີ, ເຮັດດີແລ້ວເດ້, ເຮັດດີແລ້ວ. ມັນໄດ້ສ່ຳນີ້ກະດີລະ, ມີຄວາມສຸກກັບມັນ, ກັບສິ່ງທີ່ເຮົາມີຢູ່. ເພິ່ນເອີ້ນວ່າສັນໂດດ. ສັນຕຸດຖິປະລະມັງທະນັງ. ຄວາມສັນໂດດເປັນຊັບຢ່າງຍິ່ງເລີຍ. ຊີວິດຂອງພວກເຮົານີ້ຕ້ອງການຊັບຢ່າງອື່ນຫຼວງຫຼາຍພາຍມາກ, ແຕ່ວ່າມັນບໍ່ເຮັດຄວາມສຸກໃຫ້ເກີດຂຶ້ນໄດ້. ແປັບດຽວ ມັນໄດ້ຄວາມສຸກແປັບດຽວອີ່ຫຼີ, ສຸດທ້າຍ ໂອ້ຍ ທຸກມາຫັນ. ຄວາມມັກນ້ອຍສັນໂດດຈຶ່ງເປັນສິ່ງທີ່ເຮັດໃຫ້ເຮົາມີຄວາມສຸກທີ່ສຸດເລີຍເນາະ. ແຕ່ວ່າຕ້ອງພະຍາຍາມເດ້, ຕ້ອງພະຍາຍາມເອົາທານ ເອົາສິນ ເອົາພາວະນາມາຝຶກມັນ, ຝຶກໃຫ້ໃຈເຮົາມັກນ້ອຍສັນໂດດ, ຝຶກໃຫ້ໃຈເຮົາມັກນ້ອຍສັນໂດດລົງເລື້ອຍໆ. ຄັນຄວາມມັກນ້ອຍສັນໂດດມີແລ້ວ ຢູ່ໃສກໍມີຄວາມສຸກ, ບໍ່ມີອີ່ຫຍັງກໍມີຄວາມສຸກ. ອາດຕະມາຮູ້ສຶກວ່າຊີວິດອາດຕະມາຊ່ວງໜຶ່ງ ອາດຕະມາບໍ່ມີຫຍັງເລີຍ, ອາດຕະມາມີຄວາມສຸກຂະໜາດເລີຍເດ້, ມີຄວາມສຸກຫັ້ນນະ. ມີບາດໜ່ວຍດຽວ, ມີຈີວອນສາມຜືນ, ໄປໃສກໍໄປໄດ້. ຕອນນັ້ນມີຊຳຊຸງຮີໂຣໂຕໜຶ່ງຕອນນັ້ນ. ປ້າ ຄືມີຄວາມສຸກແທ້ ຊີວິດການບວດເປັນບັນພະຊິດນີ້ນະ. ຢາກນອນໃສຂ້ອຍກໍນອນ, ລຸກຂຶ້ນມາບິນທະບາດສັນໄດ້ເຂົ້າໜຽວປັ້ນໜຶ່ງມື້ນັ້ນນະ. ໝາກຂາມມັນສອງສາມໜ່ວຍນີ້ ໝາກຂາມມັນຂ້າມໂຂງນະ, ນົມເລັກຕາຊອຍອັນໜຶ່ງກັບໄຂ່ໜ່ວຍໜຶ່ງ, ມີປາ ເຂົາເອີ້ນປາຫຍັງ ເຂົາໃສ່ຖົງແພັກຫັ້ນນະ, ປາທອດຫັ້ນນະ, ຄ້າຍໆປາແກ້ວຫັ້ນ ມັນມີໂຕໃຫຍ່ໆ ອ່າວໃຫຍ່ກວ່າຫັ້ນໜ້ອຍໜຶ່ງ. ວ້າ ມັນມີຄວາມສຸກ ລົງໄປຕາກແດດ ນັ່ງຕາກແດດສັນຢູ່ອັນ ກອງເຟືອງຂ້າງທົ່ງນາ ເອ ຊີວິດຂ້ອຍຄືມີຄວາມສຸກແທ້ ມີຄວາມສຸກ ບໍ່ໄດ້ມີອີ່ຫຍັງເລີຍເດ້. ແຕ່ວ່າປັດຈຸບັນນີ້ ບ້າ ມີລູກສິດລູກຫາຫຼາຍຂຶ້ນ ວ່າທຸກແລ້ວບັດນີ້ເດ້. ດຽວອົງນັ້ນກໍອາກຂຶ້ນ ດຽວອົງນີ້ກໍອຶກຂຶ້ນ. ເຂົາຈະມີກຸຕິຢູ່ແບບໃດ? ຫາກຸຕິໃຫ້ເຂົາຢູ່ໄດ້ຈັ່ງໃດ? ເຮັດຈັ່ງໃດເຂົາຊິຢູ່ຢ່າງຜາສຸກ? ເຫັນເຂົາເຈົ້າເລີ່ມໜ້າມືດໆໃສ່ກັນແລ້ວກໍ ໂອ້ຍ ບໍ່ໄດ້ແລ້ວ ເຮົານີ້ທຸກກວ່າເຂົາແລ້ວ. ມາຂ້ອຍມາຫາທຸກຕົວນີ້ນະ ມັນບໍ່ໄດ້ແມ່ນມາສະແຫວງຫາຄວາມສຸກແລ້ວໃນປັດຈຸບັນນີ້ເນາະ. ແຕ່ບໍ່ເຮັດກໍບໍ່ໄດ້ບັດນີ້. ເຮົາກໍຄິດວ່າເຮົາເຮັດແບບນີ້ແລ້ວເຂົາຈະໄດ້ຄວາມສຸກ ຈະໄດ້ຄວາມຮູ້ຄວາມເຂົ້າໃຈໃນພະສາສະໜາຍິ່ງໆຂຶ້ນໄປ. ອັນນີ້ເວົ້າຕົວເອງຫັ້ນນະ ວ່າທຸກຄົນກໍໜ້າຈະເປັນແບບດຽວກັນ ວ່າເວລາທີ່ໃຈເຮົາມັນບໍ່ຕ້ອງການອີ່ຫຍັງຫຼາຍນີ້ ມັນມີຄວາມສຸກຫັ້ນນະ. ຄັນມັນຕ້ອງການຫຼາຍຂຶ້ນ ຕ້ອງການຫຼາຍຂຶ້ນ ຄັນມັນໄດ້ຕາມທີ່ປາດຖະໜາ ກໍໄດ້ຄວາມສຸກໜ້ອຍໜຶ່ງ ສຸດທ້າຍແລ້ວມັນບໍ່ຢຸດ ມັນຕ້ອງການໂຕໃໝ່ເລີຍ. ຕັນຫາຂອງເຮົານີ້ຕ້ອງການອັນໃໝ່ເລື້ອຍໆ ເລື້ອຍໆເດ້ ມັນບໍ່ຢູ່ເນາະ. ວ່າຊັ້ນເດີ ພວກເຮົາກໍຄືກັນນັ້ນແຫຼະເນາະ. ຢາກໃຫ້ໃຈຂອງເຮົາສະອາດບໍລິສຸດ ກໍຕ້ອງເຮັດໂຕເໝືອນຊ່າງທອງ. ຊ່າງທອງຄ່ອຍເປົ່າ ຄ່ອຍລົນສະໜິມຂອງທອງອອກເທື່ອລະໜ້ອຍ ເທື່ອລະໜ້ອຍ ທອງກໍໃສສະອາດບໍລິສຸດ ເປັນທອງນົບພະເກົ້າເຂົາເອີ້ນເນາະ. ເຮົາຄືກັນ ໃຈຂອງເຮົາຈະສະອາດບໍລິສຸດໄດ້ ກໍຕ້ອງອາໄສການລະມົນທິນ ລະເຄື່ອງເສົ້າໝອງ. ໂອ້ ການຜິດສິນເປັນມົນທິນເດ້ ຂ້ອຍຈະເຊົາ ຂ້ອຍຈະບໍ່ຜິດສິນ. ຄວາມຂີ້ຖີ່ມັນເປັນມົນທິນເດ້ ໂອ້ ຂ້ອຍຈະກຳຈັດມັນກ່ອນນາ ແບ່ງປັນມື້ນີ້ໜ້ອຍໜຶ່ງ ມື້ອື່ນໜ້ອຍໜຶ່ງ. ຄວາມອິດສາລິດສະຫຍາໝູ່ ມັນເປັນມົນທິນເຄື່ອງເສົ້າໝອງໃຈຂ້ອຍນີ້ ໂອ້ຍ ຂ້ອຍຈະຊື່ນຊົມຍິນດີນຳໝູ່ ພະຍາຍາມຊື່ນຊົມຍິນດີນຳໝູ່. ໂອ້ຍ ຄວາມໂກດເຄືອງ ຄວາມບໍ່ພໍໃຈນີ້ ມັນເປັນມົນທິນຂອງໃຈຂ້ອຍເດ້ນີ້. ເບິ່ງ ຂ້ອຍຈະມີແຕ່ຄວາມຮັກໃຫ້ຄົນອື່ນຢ່າງດຽວ ຂ້ອຍຈະມີແຕ່ຄວາມຮັກໃຫ້ຄົນອື່ນ. ການພະຍາຍາມບຽດບຽນຄົນອື່ນ ມັນເປັນທຸກເດ້ນີ້. ເອົາລະ ຂ້ອຍຈະມີແຕ່ກະລຸນາ ຫວັງແຕ່ໃຫ້ໝູ່ພົ້ນຈາກທຸກຢ່າງດຽວ. ເຮັດໄປເທື່ອລະເລັກເທື່ອລະໜ້ອຍ ເທື່ອລະເລັກເທື່ອລະໜ້ອຍ ມັນກໍຫຼາຍຂຶ້ນເດ້. ເມື່ອມັນຫຼາຍຂຶ້ນ ໃຈມັນກໍສະອາດຂຶ້ນ ໃຈມັນກໍສະອາດຂຶ້ນເທື່ອລະໜ້ອຍ ເທື່ອລະໜ້ອຍ ເທື່ອລະໜ້ອຍ. ເມື່ອໃຈສະອາດຂຶ້ນ ກຸສົນນີ້ມັນເຫັນເປັນກຸສົນໄປເບິດ ຍາດໂຍມເອີຍ. ເຮັດອີ່ໃດ ເຮັດອີ່ຫຍັງ ຢູ່ໃສ ຢູ່ບ່ອນໃດ ມັນເປັນກຸສົນໄປໝົດແຫຼະ. ສະນັ້ນ ມື້ນີ້ກໍຂໍຝາກພຸດທະພົດສັ້ນໆເດີ. ອະນຸປຸບເພນະເມທາວີ ໂຖກັງ ໂຖກັງ ຂະເນ ຂະເນ ກຳມາໂລລະສະຕັດເສວະ ນິດທະເມ ມະລະມັດຕະໂນ. ບຸກຄົນຄວນພະຍາຍາມລະມົນທິນເຄື່ອງເສົ້າໝອງ ຄືກິເລດໃນໃຈຂອງຕົນເອງເທື່ອລະໜ້ອຍ ເທື່ອລະໜ້ອຍ ທຸກໆຂະນະໂດຍລຳດັບເຖີດ. ເໝືອນກັບນາຍຊ່າງທອງ ຕ້ອງການທອງທີ່ບໍລິສຸດ ກໍຕ້ອງລະມົນທິນຂອງຊ່າງທອງເທື່ອລະໜ້ອຍ ເທື່ອລະໜ້ອຍ ຊັ້ນນັ້ນຄືກັນ. ເອົາລະ ມື້ນີ້ກໍຄົງຈະພໍສົມຄວນແລ້ວແຫຼະເນາະ. ອະນຸໂມທະນາບຸນນຳພໍ່ອອກຫຼານແມ່ອອກຕາ ພ້ອມດ້ວຍນ້ອງນຸ່ງລູກຫຼານ ເພິ່ນມິດສະຫາຍໝົດສູ່ຄູ່ສູ່ຄົນ ທີ່ໄດ້ໃຫ້ສະຖານທີ່ພັກພາອາໄສ ໄດ້ຖວາຍຂອງທີ່ສົມຄວນ ເຂົ້ານ້ຳຊ້ຳປາແກ່ຄະນະພະເຈົ້າພະສົງໃນຄັ້ງນີ້. ກໍຂໍໃຫ້ບຸນກຸສົນນີ້ ຈົ່ງເປັນປັດໄຈອຳນວຍອວຍໄຊໃຫ້ທ່ານທັງຫຼາຍ ຈົ່ງໄດ້ປະສົບພົບເຈີແຕ່ຄວາມສຸກ ປາສະຈາກທຸກທັງປວງ. ຫາກປາດຖະໜາສິ່ງໜຶ່ງປະການໃດອັນເປັນໄປໃນທາງທີ່ຊອບ ປະກອບດ້ວຍທຳແລ້ວ ກໍຂໍໃຫ້ຄວາມປາດຖະໜາຈົ່ງສຳເລັດ ຈົ່ງສຳເລັດໂດຍທົ່ວກັນທຸກທ່ານທຸກຄົນເທີ້ນ.